ເປັນຫຍັງຄືວ່າເດັກແວ່ນ? ເດັກແວ່ນ ເອົາ ເຮົາແຕ່ງລົດເດ້ ເຮົາແຕ່ງລົດ ແຕ່ເຮົາບໍ່ຫຼິ້ນແບບທໍ່ສຽງແຮງຊີ້ນະ ແຕ່ເຮົາແວ່ນລົດແບບຕອນກາງຄືນນີ້ແມ່ນຮຽບຮ້ອຍແຫຼະ. ລາວເຈົ້າຖ່າຍ ແລ້ວກໍລາວເຈົ້າໂພສລົງວ່າຕາມຫາເຈົ້າຊາຍສຸພາເທບຫຍັງສັກຢ່າງແຫຼະ ເຮັດໂຕບໍ່ໜ້າຮັກຊີ້ຊະ ບໍ່ຄ່ອຍເຄົາລົບຜູ້ໃຫຍ່ບາງຄົນຊື່ໆ ຊີນແບບເສຍນ້ຳຕາ ພູມໃຈໃນ MV ໂຕນັ້ນແຮງ ໆ. ຄືເຈົ້າມາແຕ່ອາເມລິກາທຳອິດ ເຈົ້າກໍເອົາເຄື່ອງໄປຝາກຄົນ ໂທຫາຂ້ອຍ ໂທຫາເບິດທຸກຄົນຫຍັງນະ ອັນນັ້ນຮູ້ຄວາມເນາະ ຜູ້ນີ້ອີ່ຫຍັງຊີ້ນະ. ເຮົາເກືອບໄດ້ສະແດງໜັງໃຫ້ອີ່ຫຼີໂຕອັນຊິກນໍຫັ້ນ. ແມ່ນ ອ້າຍ ແມັກ ຂອບໃຈຫຼາຍໆທີ່ມາ ເປັນກຽດຫຼາຍ. ເຮົາອາດຈະບໍ່ໄດ້ເປີດຄືຫຍັງທົ່ວໄປ ບອກໄວ້ກ່ອນ ແຕ່ວ່າຂອບໃຈຫຼາຍໆທີ່ມາ ແລ້ວກະຂອບໃຈທີ່ວ່າຕອບຮັບເລີຍຫັ້ນນະ ທີ່ວ່າ ໂດຍ ຊວນແລ້ວກໍມາເລີຍຫັ້ນນະ. ໂດຍ ເອົາ ຖາມເລີຍ ບໍ່ອ້ອມບໍ່ຄ້ອມ ເທື່ອນີ້ເຮົາມາເລີຍບໍ່ແມັກ? ຕອນນີ້ເຮົາມາເລີຍເນາະ ຕອນນີ້ເນາະ. ແມ່ນ ມາເລີຍ ມາແບບຈິງໆຈັງໆເລີຍຄັ້ງນີ້. ຄັ້ງກ່ອນຫັ້ນນະ ມາແບບບໍ່ຮູ້ອີໂໜອີເໜປານໃດຫັ້ນນະ ແຕ່ວ່າຄັ້ງນີ້ຊິມາແບບຈິງໆຈັງໆ ແບບມີປະສົບການຄັ້ງກ່ອນມາກ່ອນແລ້ວ ແລ້ວກໍໄດ້ກັບມາຄັ້ງນີ້. ໂອເຄ ຖາມກ່ອນວ່າຮູ້ສຶກຈັ່ງໃດກັບມານີ້ ເທື່ອທີສອງນີ້ ເທື່ອທີສອງບໍ່? ເທື່ອທີສອງ ເທື່ອທີສາມບໍ່? ໂອເຄ ເອົາ ເທື່ອລະ ເອົາເທື່ອນີ້ຊະ ບໍ່ເທື່ອໃດກໍໄດ້ ແບບຮູ້ສຶກຈັ່ງໃດມາກັບມາເທື່ອນີ້? ຄັ້ງນີ້ກໍແບບຮູ້ສຶກວ່າຕື່ນເຕັ້ນໜ້ອຍໜຶ່ງ ຍ້ອນວ່າກ່ອນຈະມາຫຼາຍຄົນກໍຈະບອກວ່າຕ້ອງມີກຽມວີຊາ. ເປັນຫຍັງຄືຕ້ອງກຽມວີຊາ? ຖາມ ຂໍອະນຸຍາດຕັດ ບໍ່ຮູ້ກັນ ອັນນີ້ກໍບໍ່ຮູ້ກັນ ເພາະວ່າຕອນນີ້ສະຖານະການມັນຄ່ອນຂ້າງຈະບໍ່ຄ່ອຍສູ້ດີປານໃດ. ບາງປະເທດ ຢ່າງເຊັ່ນ ເຮົາຊິລົງໄທຊີ້ນະ ເຮົາຕ້ອງກຽມວີຊາ ເພື່ອແບບຂໍເຂົ້າປະເທດໄທ ເພື່ອແທຣນຊິດໄປລາວບໍ ກັບລາວບໍ ຫຼືໄປບ່ອນອື່ນຊີ້ນະ ເຮົາຕ້ອງໄດ້ຂໍອະນຸຍາດຝັ່ງໄທກ່ອນ. ແຕ່ວ່າຢູ່ລາວຫັ້ນ ຕອນເຮົາກັບມາຫັ້ນນະ ເຮົາບໍ່ມີບັນຫາຫຍັງເລີຍ ບໍ່ໄດ້ຂໍວີຊາ ບໍ່ໄດ້ຂໍຫຍັງເລີຍ. ຄວາມໝາຍວ່າຂໍວີຊາ ແມ່ນຂໍວີຊາເຂົ້າລາວນີ້ຫວາ? ຄວາມໝາຍວ່າ ບໍ່ແມ່ນ ຂໍວີຊາຜ່ານ ອໍ ທຣານຊິດ ຂໍວີຊາທຣານຊິດ ຜ່ານປະເທດນັ້ນ ເພື່ອຊິໄປກັບ ໄປຫາຈຸດໝາຍປາຍທາງທີ່ເຮົາຈະໄປຫັ້ນນະ. ແຕ່ສຸດທ້າຍແລ້ວ ສຸດທ້າຍແລ້ວເຮົາບໍ່ມີບັນຫາຫຍັງ ແຕ່ວ່າໝູ່ເຮົານະ ລຸ້ນນ້ອງກັບລຸ້ນອ້າຍຫັ້ນນະ ມີບັນຫາ. ເພາະວ່າຫຍັງກໍວ່າ ເຂົາຕ້ອງໄດ້ຣີເຊັກແບັກໃໝ່ ລັກເກຈໃໝ່ ແລ້ວກໍຣີເຊັກ ອີ່ຫຍັງກໍ ເຊັກອິນໃໝ່ ກໍເລີຍມີບັນຫາຕົວນັ້ນ. ແຕ່ກໍບໍ່ໄດ້ມີຫຍັງຫຼາຍ ຕອນຄັນຣີເຊັກອັນນັ້ນເລັກໆນ້ອຍໆ. ແມ່ນ ບາງ ກະສະດຸດ ສະດຸດ ເພາະຕ້ອງໄດ້ຂໍວີຊາ ບາງບ່ອນຕ້ອງໄດ້ຂໍວີຊາ. ແຕ່ວ່າເຮົາບໍ່ໄດ້ຂໍວີຊາ ກໍເລີຍແບບວ່າມາໄດ້ຕາມປົກກະຕິ. ໂອເຄ ນັ້ນກໍແມ່ນເລື່ອງ ກໍບໍ່ໄດ້ສະດຸດຫຍັງເລີຍ. ເຮົາບໍ່ໄດ້ສະດຸດຫຍັງເລີຍ. ແມ່ນ ໂອເຄ ລາບລື່ນ ທຸກຢ່າງລາບລື່ນດີ. ໂອເຄ ໂອເຄ ຮູ້ສຶກວ່າມາແລ້ວຢາກແອັກທີບເນາະ. ຂ້ອຍຮູ້ສຶກຈາກເຈົ້າໄດ໋ ແບບຂ້ອຍຮູ້ສຶກຈາກເຈົ້າທີ່ສົ່ງມາຫາຊື່ໆນະ. ເປັນຫຍັງຄືເປັນແນວນັ້ນ? ຖາມຈັ່ງຊັ້ນກ່ອນກໍໄດ້. ເປັນຫຍັງ ແມ່ນບໍ່ ແມ່ນຄວາມຂ້ອຍວ່າຢາກມີ ຢາກມາແອັກທີບ ຢາກເປັນ ຢາກໂປຣດັກທີບເລີຍບໍ່? ຢາກເລີ່ມຕົ້ນຫຍັງຈັກຢ່າງ? ແມ່ນໆໆ ເພາະວ່າກົດດັນຈາກຝັ່ງນັ້ນຫຼາຍ ເພາະວ່າຢູ່ຕ່າງປະເທດເນາະ ການເຮັດວຽກນະ ມັນຄ້າຍກັນກັບແບບຮູທີນຕະຫຼອດເວລາຫັ້ນນະ. ແລ້ວເຮົາຈະເຮັດຫຍັງເປັນສາຍຄອນເທັນ ຄ່ອນຂ້າງຈະບໍ່ໄດ້ຫຼາຍ ແຕ່ວ່າກັບມາລາວນີ້ນະ ຄອນເທັນຫຼາຍ ຄອນເທັນຄຣີເອເຕີຫຼາຍ ແລ້ວໄປໃສມາໃສກໍມີຈັບກ້ອງຊີ້ໜ້າໄວ້ເລີຍ ແລ້ວກໍມີແຟລຊພ້ອມຫັ້ນນະ. ແຕ່ກີ້ຫັ້ນບໍ່ມີ ແຕ່ດຽວນີ້ເລີ່ມມີຫຼາຍ ກໍຮູ້ສຶກວ່າແບບເຮັດຄອນເທັນສະດວກຂຶ້ນ ສະບາຍຂຶ້ນ ແລ້ວກໍມ່ວນຂຶ້ນ. ໂອເຄ ແລ້ວກໍເລີຍແບບຮູ້ສຶກວ່າແອັກທີບ. ແລ້ວຕອນກັບມາໃໝ່ໆ ກັບນ້ອງ ນ້ອງກໍຈັດເຕັມໃຫ້ເລີຍ. ໂອເຄ ຄໍແລັບແບບເຕັມທີ່ເລີຍ ແບບເມື່ອຍຊ່ຳໃດກໍບອກວ່າ ມາຖ່າຍຄລິບ ຖ່າຍຄລິບ ຊີ້ນະ. ເຫັນ ອໍ ກໍເລີຍວ່າຢາກເຮັດນັ້ນເຮັດນີ້ ຄັນມີວຽກຫຍັງນີ້ ດົມໄດ້ເລີຍເນາະ ແມ່ນບໍ່? ຕິດຕໍ່ຫາແມັກໄດ້ເລີຍ ຕິດຕໍ່ສ່ວນໂຕໄດ້ເລີຍ. ຂ້ອຍເຊື່ອວ່າຕິດຕໍ່ຢູ່ແລ້ວແຫຼະ. ອັນນ່າ ອ້າຍເວົ້າກັບໄປໜ້ອຍໜຶ່ງ ດຽວເລື່ອງອາເມລິກາຊິເວົ້າຫາຢູ່ດອກ ແລ້ວກໍເລື່ອງນ້ອງ ເລື່ອງຫຍັງ. ໂອ້ ນ້ອງກໍແອັກທີບຫຼາຍເນາະ ນ້ອງສາວ. ໂອ້ ນ້ອງສຸດຍອດ ແອັກທີບສູງ ເກັ່ງແຮງ ແບບສູງແຮງ ສູງແຮງ. ແລ້ວລາວເປັນໜຶ່ງໃນ ເປັນຄອນເທັນຄຣີເອເຕີທີ່ມີອັນນ່າ ມີແນວທາງຫັ້ນນະ ເວົ້າຊີ້ ມີແນວທາງ ກໍເຫັນນຳກັນແຫຼະ ກໍເຫັນນຳກັນ. ພວກເຈົ້າກໍເຫັນຕະວ່າ ກໍເຫັນຕະ. ຈັ່ງໃດກໍຢ່າ ເຮົາເວົ້າຍ້ອນກັບໄປໜ້ອຍໜຶ່ງ ແມັກ ແບບກ່ອນເຂົ້າວົງການ ແມັກເຮັດຫຍັງ? ກ່ອນເຂົ້າວົງການ ກ່ອນເຂົ້າວົງການ ແມັກເຮັດຫຍັງ? ກໍຮຽນໜັງສືຫັ້ນແຫຼະ ກໍຮຽນໜັງສືປົກກະຕິຫັ້ນແຫຼະ ກໍເດັກແວ່ນດີໆນີ້ແຫຼະ. ຮຽນຢູ່ໃສເອົາຊິ? ເຮົາຮຽນຢູ່ຫງຽນຢູ ຮຽນຫວຽດ. ແລ້ວກໍມັນກໍບໍ່ມີຫຍັງ ກໍໃຊ້ຊີວິດທົ່ວໆໄປ. ເປັນຫຍັງຄືວ່າເດັກແວ່ນ? ເດັກແວ່ນ ເອົາ ເຮົາແຕ່ງລົດເດ້ ເຮົາແຕ່ງລົດ ແຕ່ເຮົາບໍ່ຫຼິ້ນແບບທໍ່ສຽງແຮງຊີ້ນະ ແຕ່ເຮົາແວ່ນລົດແບບຕອນກາງຄືນນີ້ແມ່ນຮຽບຮ້ອຍແຫຼະ ໄປແວ່ນນຳໝູ່ຊີ້ນະ ກາງຄືນນະ. ແນວນັ້ນເລີຍບໍ່? ແນວນັ້ນເລີຍໃດ໋. ຂ້ອຍນີ້ແຕ່ງທໍ່ແຕ່ບໍ່ເຄີຍໄປແວ່ນ. ຕ່າງກັນແບບນັ້ນ ຂ້ອຍມັກທໍ່ດັງ. ເຮົາບໍ່ມັກທໍ່ດັງ ແຕ່ເຮົາມັກແບບແຕ່ງງາມ ແຕ່ງແບບໃຫ້ມັນງາມເທ່ຊີ້ນະ. ແບບໃດ? ແບບພອດຫຍັງຊີ້ຫວາ? ແບບ ບໍ່ ແບບຈັ່ງໃດ? ແບບ ເຈົ້າເທົ່າທັນເລື່ອງພອດບໍ່? ອ້າຍຖາມກ່ອນ ເຈົ້າເຂົ້າໃຈບໍ່? ແບບ ພອດແບບໃດ? ເວລາເຈົ້າແຕ່ງລົດແບບໃດເອົາຊິ? ແບບຂ້ອຍຫັ້ນ ສະໄໝແຕ່ກີ້ລົດເວຟ ແລ້ວກໍເອົານັອດພອດ ນັອດພອດ ນັອດສີຟ້າ. ລົດອັນຢາງນ້ອຍໆຫັ້ນຕົວະ. ໝາຍເຖິງວ່າພອດແມ່ນລົດ ແມ່ນນັອດສີຟ້າສີຫຍັງ? ເຈົ້າທັນຂ້ອຍວ່າ ໂອ້ ຕາຍ ກູ ບໍ່ທັນ. ໂອ້ ເຈົ້າແຕ່ງລົດແບບໃດເອົາຊິດີກວ່າ? ເຮົາທັນແມ່ນຊ່ວງຍຸກ ລົດ Zoomer X ກັບ MSX ດັງໆ ໃໝ່ໆ ຕອນນັ້ນ. ໂອເຄ ຊ່ວງເວັບດອກເວັບຮ້ອຍນີ້ຍັງບໍ່ທັນ ເຮົາຍັງບໍ່ທັນ ເຮົາຍັງບໍ່ທັນ. ແມ່ນເຫາະ ເຈົ້າມີ M ຫວາ? ເຮົາມີທັງ M ຄັບ ກັບ Zoomer X. ໂອເຄ ໂອເຄ ແຕ່ວ່າແຕ່ງອີ່ຫຼີຫັ້ນແມ່ນແຕ່ງ Zoomer X. ໂອເຄ ໂອເຄ ທີ່ວ່າໂຫຼດຕ່ຳມາຫຍັງ ເຫັນຢູ່ ແລ້ວກໍຂີ່ເປັນແກ້ງ. ແຕ່ບໍ່ຄວນເຮັດເດີນ້ອງໆເດີ ໂຫຼດຕ່ຳນີ້ຢູ່ປະເທດລາວນີ້ອັນຕະລາຍຫຼາຍ. ເຈົ້າເຮັດບໍ່ຕອນນັ້ນ? ເຮົາ ແຕ່ແມ່ນຕອນນັ້ນ ເຮັດຍາວໆ ເຮັດບໍ່? ຍາວໆ ເຮັດມາຕີນໃຫຍ່ພ້ອມ ແລ້ວກໍທໍ່ເອົາອອກ ເອົາທໍ່ Z1000 ມາໃສ່ ຈັ່ງນັ້ນ ມາແຕ່ງຊິປະມານນັ້ນ. ເພາະວ່າຂ້ອຍກໍທັນຄືກັນ ອັນນ່າ ພໍດີເຂົ້າໄປຫຼິ້ນລົດຊ່ວງໜຶ່ງກໍຊ່ວງນັ້ນແຫຼະ ເຮົາຄືຊິບໍ່ໄດ້ອອກທຣິບນຳກັນ ເພາະຂ້ອຍມີກຸ່ມ MSX ລາວເລີຍນະ ອອກ ແລ້ວກໍຂີ່ທົວຣິງ ໂອ້ ເວົ້າແທ້ມ່ວນ ມ່ວນ ບໍ່ໄດ້ ແຕ່ວ່າມັນມ່ວນອີກແບບໜຶ່ງ ບາງຄັນຄົນບໍ່ໄດ້ໄປແຕ່ງລົດ ແລ້ວບໍ່ໄດ້ໄປຂີ່ກັບໝູ່ຄາຣາວານ ບໍ່ເຂົ້າໃຈເລື່ອງເຮັດອັນນີ້ ວ່າຂອງເຈົ້າເຮັດຕອນ ຫຼືວ່າຈັ່ງໃດ ໄປຂີ່ຄາຣາວານຫັ້ນນະ. ແມ່ນໆໆ ເຄີຍຜ່ານມາໝົດແລ້ວ. ໂອເຄ ອັນນ່າ ຄວາມໝາຍວ່າມັນກໍຊິມີອີກຟີລໜຶ່ງຫັ້ນແຫຼະ ຈັ່ງໃດກໍຢ່າ ລະຈັ່ງໃດບາດນີ້ ລະເຮັດຈັ່ງໃດຈຶ່ງໄດ້ຄ່ອຍໆເຂົ້າມາວົງການ? ຫຼັງຈາກນັ້ນກໍມີແນວມອງ ມີແນວມອງຕິດຕໍ່ຫາ ມັນຊິເລີ່ມຕົ້ນຈາກຂີ່ລົດປົກກະຕິຫັ້ນແຫຼະ ແລ້ວກໍຊິມີຄົນແອບລັກຖ່າຍເຮົາ ແລ້ວກໍໂພສລົງວ່າ ອັນ ຮູ້ຈັກຄົນນີ້ບໍ່? ເວົ້າແທ້ເວົ້າ ຈິງຈັງ ຈິງຈັງ ມັນມີລົງເຟສບຸກຫັ້ນແຫຼະ ປົກກະຕິຫັ້ນແຫຼະ ແຕ່ບໍ່ຮູ້ຕອນນີ້ເສີດໄດ້ບໍ່. ເຮົາຂັບລົດຢູ່ ອັນ ຢູ່ຫໍວັດທະນະທຳບໍ່ ຕອນທາງໄປສີຫອມຫັ້ນນະ ແລ້ວເຈົ້າຖ່າຍ ແລ້ວກໍເຈົ້າໂພສລົງວ່າ ອັນ ຕາມຫາ ອີ່ຫຍັງເກາະ ເຈົ້າຊາຍສຸພາເທບຫຍັງສັກຢ່າງແຫຼະ ອັນ ແຄບຊັນເຂົາເຈົ້າບອກຊັ້ນ ແລ້ວທຸກຄົນກໍພາກັນຕາມຫາເຮົາຊັ້ນນະ ແລ້ວໝູ່ເຮົາກໍແຊັດມາຖາມເຮົາວ່າ ມຶງໄປເຮັດຫຍັງມາ? ຕອນນັ້ນເຟສບຸກຖະຫຼົ່ມແຮງ ແລ້ວວັນນັ້ນກໍເຂົ້າມາເບິ່ງເປັນຍ້ອນຫຍັງຊັ້ນນະ ກໍເລີຍແບບຮູ້ວ່າຄົນເຂົາເຈົ້າແບບແອບລັກຖ່າຍເຮົາ ແລ້ວກໍໂພສຖາມ. ແບບຊ່ວງນັ້ນ ຊ່ວງປີໃດ ເວົ້າໃຫ້ຟັງໄດ້ບໍ່? ໂອ້ 2015 ບໍ່? 16 17 ແຖວໆນີ້ ປະມານນັ້ນ. ໂອເຄ 16 17 ຫຼື 15 ອັນນ່າ ບໍ່ຈື່ ແລ້ວກໍເປັນໄວຣັລເລີຍຊິວ່າ ຄວາມໝາຍວ່າຊອກ ທຸກຄົນກໍຊອກຕາມຫາຊ່ອຍ. ແມ່ນໆ ແລ້ວກໍແທັກເຮົາພ້ອມຊີ້ນະ ແລ້ວວັນນັ້ນກໍມີແນວມອງເຂົ້າມາຫາ ແລ້ວກໍຖາມວ່າສົນໃຈຢາກເຂົ້າວົງການບັນເທີງບໍ່ຊີ້ນະ. ແຕ່ບໍ່ ແມວມອງຫັ້ນບໍ່ໄດ້ແມ່ນຄົນໂພສຮູບຕາມຫາແມ່ນບໍ່? ແມວມອງກໍເຂົາເຈົ້າກໍຖ່າຍຮູບ ຖືກຕອນຫຼໍ່ພໍດີບໍ່? ກໍໜ້າບໍ່ເຄີຍປ່ຽນເລີຍ ຕັ້ງຕອນນັ້ນຈົນຮອດຕອນນີ້. ຄັນເຫັນບອກເລີຍນະ ຄັນເຫັນອ້າຍນ້ອງເອົາໃສ່ຫັ້ນນະ ບໍ່ເຫັນກໍບໍ່ເປັນຫຍັງ. ເກົ່າແບບເກົ່າແຮງ ແບບ ເກົ່າແຮງ ຫາວຽກໃຫ້ເຂົາເຈົ້າລະ. ແລ້ວບັດນີ້ຄົນເຂົ້າມາກໍຕ່າງຫາກເນາະ ເປັນຮູບເຮົາເປັນໄວຣັລ ແລ້ວຄົນເຂົ້າມາຖາມເຂົ້າວົງການກໍຕ່າງຫາກ ເຊິ່ງວ່າມັນໃຜກໍເວົ້າໄດ້ຫວາ ຫຼືວ່າບໍ່ເວົ້າດີກວ່າ ຂ້າມໄປດີກວ່າ. ໄດ້ກໍເວົ້າໄດ້ ແຕ່ເຮົາບໍ່ຈື່ຊື່ລະ ລາວຊື່ ໄອ້ຍິ້ມບໍ່? ໄອ້ຍິ້ມຮູ້ຈັກບໍ່? ບໍ່ແນ່ໃຈ. ລາວເປັນສາຍເດີນແບບ ລາວກໍແຊັດມາວ່າສົນໃຈເຂົ້າວົງການບັນເທີງບໍ່ ຊັ້ນນະ ນ້ອງກໍສົນໃຈ ນ້ອງກໍວ່າລອງເບິ່ງກໍໄດ້ ເພາະຕອນນັ້ນເປັນຊ່ວງໄວລຸ້ນ ຢາກຮູ້ ຢາກເຫັນ ຢາກລອງ ຕາມສະໄຕໄວລຸ້ນຫັ້ນແຫຼະ. ແລ້ວກໍເຂົ້າ ເຂົ້າໄປເລີຍ ເຂົ້າໄປເລີຍ ແລ້ວກໍລາວກໍສອນເດີນແບບ ໂອເຄ ສອນຖ່າຍແບບຊີ້ນະ ຮູບຕໍ່ຮູບ ຖ່າຍແບບ ອັນຕອນນີ້ຍັງມີຢູ່ເດ້ ຢູ່ໃນເຟສບຸກສ່ວນໂຕ ໄປເບິ່ງໄດ້. ໂອເຄ ລະແມ່ນຫຍັງ ແລ້ວກໍລອງເບິ່ງແລ້ວເດີນແບບ ແລ້ວກໍຮູ້ສຶກວ່າບໍ່ແມ່ນສາຍເຮົາ ເຮົາບໍ່ຄ່ອຍມັກເດີນແບບປານໃດ. ແລ້ວວັນນັ້ນກໍອ້າຍສະໂມກໍໂພສຖາມ ຕາມຫານັກສະແດງ Bad Friend ແລ້ວເຮົາກໍໄປແຄສຕາມສະໄຕໄວລຸ້ນແຫຼະ ບໍ່ຮູ້ຊິໄດ້ບໍ່ໄດ້ ແຕ່ກໍໄປແຄສຊື່ ແລ້ວກໍໄດ້ ແລ້ວກໍເປັນທີ່ມາຂອງອັນນັ້ນຫັ້ນແຫຼະເນາະ ເຂົ້າວົງການບັນເທີງ. ຄົນຮູ້ຈັກແມັກນີ້ຕາມໂຕນີ້ບໍ່? ແມ່ນໂຕນີ້ເລີຍບໍ່ ຫຼືວ່າແມ່ນໂຕໃດ? ຄົນຮູ້ຈັກແມັກເລີ່ມມາຈາກ Bad Friend ແຕ່ເປັນ ໂອເຄ ຮູ້ຈັກແບບເລັກໆນ້ອຍໆຊີ້ນະ ແບບຄົນພາຍໃນນະຄອນຫຼວງເລີ່ມຮູ້ຈັກ ແຕ່ບໍ່ເຖິງຂັ້ນຕ່າງແຂວງເທື່ອ. ຫຼັງຈາກນັ້ນກໍໄປແຄສຕິງ Bad Friend The Series ຊີຊັ້ນ 2 ຕອນນັ້ນ ແລ້ວກໍໄປ ແລ້ວກໍໄດ້ຕິດ ແລ້ວກໍຜົນງານອອກມາ ແລ້ວກໍບູມບ້າມເລີຍ. ໂອເຄ ໝາຍເຖິງວ່າ ເອົາສະແດງເທື່ອທຳອິດແລ້ວ ແລ້ວກໍຍັງໄດ້ແຄສເທື່ອທີສອງ. ບໍ່ Bad Friend ຂອງໄອ້ສະໂມ ຮັກນີ້ຊິບົວ ຊິເປັນອີກຂອງ ອໍ ຮັກນີ້ຊິບົວ ຂ້ອຍຟັງຜິດຕິບໍ່ເມື່ອກີ້ນີ້ ຫຼືວ່າຈະເວົ້າຜິດວະ? ອັນນີ້ຮັກນີ້ຊິບົວ ໂອເຄ ຮັກນີ້ຊິບົວ ຊິເປັນອີກອັນຂອງຜູ້ກຳກັບໜຶ່ງ ແລ້ວກໍທີມງານໜຶ່ງຊີ້ນະ ໂດຍ ສະປອນເຊີໜຶ່ງຊີ້ນະ. ເຂົ້າໃຈ ແຍກອອກມາເລີຍ. ໂຕນັ້ນເຮັດໃຫ້ບູມກ່ອນ ໂຕຮັກນີ້ຊິບົວ 2 ຈະເຮັດໃຫ້ບູມກ່ອນ. ມັນຮູ້ສຶກຈັ່ງໃດຕອນນັ້ນ ຄືວ່າຄົນຮູ້ສຶກຫຼາຍກ່ອນ ເປັນຫຍັງຄືຮູ້ວ່າເລີ່ມຄົນຮູ້ສຶກຫຼາຍກ່ອນ ກໍຍອດໄລແຫຼະແມ່ນບໍ່? ຄັນຕອບໄວໆ ຫຼືຈັ່ງໃດ? ບໍ່ຮູ້ ອັນນີ້ຕອນທຳອິດເຮົາບໍ່ຮູ້ວ່າເຮົາເປັນກະແສ ຮູ້ແຕ່ວ່າຄົນເບິ່ງຫຼາຍຊື່ໆ ລະຊ່ວງພີກອີ່ຫຼີ ຕອນນັ້ນເຮົາໄປເຕະບານ ຄືຕອນນີ້ແຫຼະ ສຸດໆ ເຕະບານແຫຼະ ແຕ່ເຮຍກວ່ານີ້ ເຮຍກວ່ານີ້ຫຼາຍ ເຮຍກວ່ານີ້ຫຼາຍ ເຕະບານຫາກັນແລ້ວ ໃສ່ໂສ້ງຂາສັ້ນໆ ແລ້ວກໍໃສ່ເກີບອີແຕະ ແລ້ວກໍໄປໂກດັງ ໂກດັງຕອນນັ້ນຫັ້ນນະ ກັບຕອນນີ້ຕ່າງກັນ. ໂກດັງໝາຍເຖິງເບຍ ຮ້ານ ຮ້ານນັ້ນແຫຼະ ໂອເຄ ຮ້ານນັ້ນແຫຼະ ໂອເຄ ຕອນນັ້ນ ແຕ່ວ່າຕອນນັ້ນຍັງບໍ່ມີໃຜເທກໂອເວີເທື່ອ ຕອນນັ້ນເປັນແບບ ຍັງເປັນເຈົ້າຂອງເກົ່າຢູ່ ແລ້ວເຮົາກໍໄປເນາະ ເຂົາມີງານລ້ຽງສັກຢ່າງ ແລ້ວອ້າຍສະໂມຊວນໄປ ໂອເຄ ເຮົາກໍໄປເນາະ ແລ້ວວັນນັ້ນກໍບໍ່ຮູ້ຄົນມາແຕ່ໃສມາຂໍຖ່າຍຮູບເຮົາ ຈາກໃນງານຫັ້ນນະ ອອກມາເກືອບໝົດຫັ້ນນະ ມາຂໍຖ່າຍຮູບເຮົານະ ໂດຍໃສ່ຊຸດເຕະບານຫັ້ນນະ ແລ້ວເຮົາແບບ ອ້າວ ເຮົາດັງປານນັ້ນພຸ້ນນະ ແບບເຮົາກໍເຕະບານຫາກັນແລ້ວ ເຫື່ອຍ້ອຍໆ. ອໍ ໂອເຄ ກໍເປັນແນວນັ້ນເນາະ ກັບຟີລແບບຄົນລຽນຄິວຖ້າຖ່າຍຮູບນຳເລີຍ ຄືແບບມິສເຕີບີສເລີຍເນາະ ຄັນຊິເວົ້າເນາະ ຫຼືວ່າດາລາດັງໆເລີຍ. ແຕ່ກີ້ບໍ່ຮູ້ວ່າມັນດັງຂະໜາດນັ້ນຫັ້ນນະ. ມັນເຮັດໃຫ້ເຮົາຮູ້ສຶກແນວໃດບໍ່ ນະຕອນນັ້ນ? ຕອນນັ້ນພີກສຸດແລ້ວບໍ່? ຖາມກ່ອນ ຖາມຈັ່ງຊີ້ກ່ອນ ຕອນນັ້ນພີກສຸດແລ້ວບໍ່ ຫຼືວ່າຕອນນີ້ພີກແລ້ວ ພີກສຸດ? ເຈົ້າຮູ້ສຶກຈັ່ງໃດ? ພີກແບບ ຕອນນັ້ນພີກສຸດລະ ຕອນນັ້ນພີກສຸດລະ. ໂອເຄ ພີກແບບພີກ ພີກ ພີກ ແບບພີກແຮງ. ຕອນນັ້ນຈັກປີ? ໂທດ ຖາມກັບໄປຄືນໜ້ອຍໜຶ່ງ. 17 ບໍ່ 17 18 ປະມານນີ້. ໂອເຄ ບໍ່ແມ່ນ 17 ເຂົ້າເລີ່ມຖ່າຍຊີຣີ ຮັກນີ້ຊິບົວສອງ 18 ເລີ່ມຜົນງານອອກ. ໂອເຄ ປະມານ 17 ປະມານ 18 19 ແລ້ວເລີ່ມບູມ ແບບບູມແຮງໆ. ກັບໄປຖາມອີກບາດໜຶ່ງ ກັບ ໂອເຄ ເຮົາຮູ້ວ່າເຮົາມີຊື່ສຽງຫຼາຍຫຍັງຂະໜາດນັ້ນ ເຮົາຮູ້ສຶກແບບ ເຮົາຮູ້ສຶກຈັ່ງໃດບໍ່ຕອນນັ້ນ ດ້ວຍອາຍຸສ່ຳນັ້ນແດ່ ໂອ້ ແລ້ວກະນັ້ນນູ່ນນີ້? ເອົາຕົງໆ ແມ່ນອີໂກ້ ອີໂກ້ສູງ ແບບອີໂກ້ສູງ ແບບສູງແທ້ມີເລີຍ ແບບ ຄືວ່າແບບຕົວເອງລະດັບໜຶ່ງຊີ້ນະ. ມີແນວນັ້ນເສີຍເນາະ ມີ ຄົນຄືເຈົ້າເນາະ. ມີ ຫຼາຍຄົນກໍເປັນ ຫຼາຍຄົນກໍເປັນ ແບບເລິງລະເລິງໃນແສງສີສຽງ ເອີ້ນ. ເຊິ່ງວ່າສະແດງອອກຈັ່ງໃດ? ຕົວຢ່າງໃຫ້ໄດ້ບໍ່ ໜ້ອຍໜຶ່ງໄດ້ບໍ່? ກະເຮັດໂຕບໍ່ໜ້າຮັກຊີ້ຊະ ເຮັດໂຕບໍ່ໜ້າ ຮູ້ສຶກວ່າເຮັດໂຕບໍ່ໜ້າຮັກ ແລ້ວກໍແບບບໍ່ຄ່ອຍເຄົາລົບຜູ້ໃຫຍ່ບາງຄົນຊື່ໆ ຈົນຮອດນີ້ກໍຮູ້ສຶກວ່າແບບມັນບໍ່ຄວນຫັ້ນນະ ມັນບໍ່ຄວນຫັ້ນນະ. ອາດຈະເວົ້າບໍ່ມ່ວນນຳບາງຄົນນັ້ນນູ່ນນີ້ ປະມານນັ້ນ ຫຼືເຮັດສີໜ້າບໍ່ໂອເຄປານໃດກັບອັນຜູ້ໃຫຍ່ຊີ້ນະ ປະມານນັ້ນ. ແບບບໍ່ພໍໃຈກໍສະແດງອອກ ສະແດງອອກເລີຍ ແບບ ໂອເຄ ເຕັມໆເລີຍວ່າແບບ ກູລະດັບໜຶ່ງຫັ້ນນະ ມຶງເຮັດຈັ່ງຊີ້ກູບໍ່ໄດ້ ຫຍັງປະມານນີ້ຫັ້ນນະ. ໂອ້ ໂອເຄ ໂອເຄ ບໍ່ດີເດີ ເດັກນ້ອຍເດີ ບໍ່ດີ ບໍ່ດີ. ເຮົາໃຫຍ່ແລ້ວຫວາ? ຕອນນີ້ໃຫຍ່ແລ້ວ. ປີນີ້ຈັກປີ? ຂໍໂທດ. ຕອນນີ້ ໂອ້ 26 ເຂົ້າ 27 ປີນີ້. ວ້າວ ໂອເຄ ໂອ້ ເປັນໜຸ່ມແລ້ວນະ ຄັນຊິເວົ້າລະ ເປັນໜຸ່ມແລ້ວລະ. ເຈົ້າຈ່ອຍລົງບໍ່ ຫຼືວ່າ? ເຮົາຈ່ອຍ ເຮົາຈ່ອຍລົງ. ຂ້ອຍຮູ້ສຶກຈັ່ງຊັ້ນ. ເຫດຜົນຍ້ອນວ່າ ອີ່ຫຍັງເກາະ ກ່ອນກັບມາອາເມລິກາ ແມ່ນ ກ່ອນກັບມາລາວ ຢູ່ອາເມລິກາ ເຮົາເປັນໄຂ້ ເຮົາໄຂ້ແຕກ ແລ້ວກໍ ໂອເຄ ນ້ຳໜັກລົງ. ໂອເຄ ປະມານຊ່ວງເດືອນໜຶ່ງແຫຼະ ເດືອນໜຶ່ງແຫຼະ ນ້ຳໜັກລົງແບບ 5 ກິໂລ. ລົງແຮງເລີຍ ເລີຍຈ່ອຍແບບວັບບາດດຽວ. ແລ້ວກັບມາກໍເລີຍເບິ່ງແບບຈ່ອຍໆ. ຈັ່ງໃດກໍຢ່າ ເວົ້າກັບໄປກ່ອນໜ້ອຍໜຶ່ງ ກໍຊິຖາມກັບໄປຢູ່ ແຕ່ເວົ້າຕົວນີ້ກ່ອນ ອັນນ່າ ຢາກຖາມວ່າ ວຽກທີ່ເຮົາເຮັດມາທັງໝົດຫັ້ນແຫຼະເນາະ ເຈົ້າຄິດວ່າ ຮູ້ແຫຼະວ່າບໍ່ມັກ ອັນ ບໍ່ຄ່ອຍເຂົ້າສາຍທາງເດີນແບບ ເຮົາບໍ່ມັກປານໃດ ເຮົາເຮັດໜັງ ເຮົາຖ່າຍຊີຣີຫຍັງມາ ເຈົ້າມັກຜົນງານຕົວໃດຫຼາຍທີ່ສຸດ? ໂອ້ ເອົາສ່ວນໂຕທີ່ມັກ ສ່ວນໂຕ ແບບທີ່ເຄີຍຜ່ານມາແມ່ນບໍ່? ທີ່ເຮັດມາແລ້ວ ທີ່ເຮັດມາແລ້ວ ຜົນງານ ເອົາຕອນທີ່ແບບໄປອາເມລິກາມາແລ້ວ ແລ້ວກັບມາລາວ ຕອນໃດກໍໄດ້ເລີຍ ຕອນໃດກໍໄດ້ ຕອນໃດ ລວມໆແລ້ວ ທີ່ເປັນລຽບ ທີ່ມັກທີ່ສຸດແມ່ນອັນ ຜົນງານຂອງ MV ຂອງອ້າຍໂຈໂຈ້ ມິຣາໂຄ ຖ່າຍກັບອັນຈີຈີ ເປັນ MV ທຳອິດທີ່ຮູ້ສຶກວ່າແບບ ມັນຄ່ອນຂ້າງທີ່ຈະແບບວ່າອອກນອກກອບຈາກທີ່ເຮົາເຄີຍເປັນຫັ້ນນະ. ແບບບໍ່ເຄີຍສະແດງອີ່ຫຍັງປະມານແບບນີ້ຫັ້ນນະ ແລ້ວກໍແບບຜ່ານອອກມາແລ້ວແບບເຮັດອອກມາໄດ້ດີທີ່ສຸດ. ເຊິ່ງວ່າແນວໃດ? ແບບ ປົກກະຕິເຮົາຈັ່ງໃດລະ? ລະຕົວນີ້ ປົກກະຕິ ຕ່າງຈັ່ງໃດ? ປົກກະຕິເຮົາຊິແບບເຂັ້ມໆ ແລ້ວບໍ່ຄ່ອຍເວົ້າຫຼາຍຫັ້ນນະ ແຕ່ວ່າໃນຫັ້ນມັນສະແດງເປັນບົດດຣາມາ. ໂອເຄ ເຮົາມີຊີນແບບດຣາມາ ຊີນແບບສຽນ້ຳຕາໃນຊີຣີເລື່ອງນັ້ນ ໃນ MV ເລື່ອງນັ້ນ. ມັນກໍເລີຍເຮັດໃຫ້ແບບວ່າພູມໃຈໃນ MV ຕົວນັ້ນແຮງໆ. ໂອເຄ ມາຮອດດຽວນີ້ກໍຍັງຄິດຫາຢູ່ແມ່ນບໍ່? ຕອນນັ້ນ ແມ່ນໆໆ ແລ້ວໂຕທີສອງ ແລະໂຕທີສາມຫັ້ນນະ ແມ່ນ ມັນມີສາມອັນ. ອັນທີໜຶ່ງຫັ້ນແມ່ນ MV ແມ່ນບໍ່? ອັນທີສອງແມ່ນອັນໂຕເຮົາຖ່າຍຮ່ວມກັນ ອີ່ຫຼີ ໂຕຫຍັງກໍວ່າ ແວມພາຍຫັ້ນ. ໂອ້ ບໍ່ຕ້ອງມາເວົ້າ. ໂອ້ ອີ່ຫຼີ ບໍ່ແມ່ນບໍ່ໄດ້ເອົາໃຈ ອີ່ຫຼີ ໂຕແວມພາຍຫັ້ນເປັນຜູ້ກຳກັບຄົນທຳອິດທີ່ຫຍັງເກາະ ບອກເນື້ອເລື່ອງຄ່າວໆ ແຕ່ເຮົາບໍ່ເຂົ້າໃຈ ເຮົາບໍ່ເຂົ້າໃຈແລ້ວວ່າຊິເຮັດແບບໃດຫັ້ນນະ ແລ້ວຈົນຖ່າຍອອກມາແລ້ວຮູ້ສຶກວ່າແບບມັນອອກນອກກອບຄວາມຄິດຈາກແບບຄົນລາວໄປເລີຍຫັ້ນນະ ອອກແບບຕ່າງປະເທດໄປເລີຍ. ອັນນັ້ນແມ່ນອັນທີສອງ ແລະອັນທີສາມຫັ້ນນະ ທີ່ເຮົາບໍ່ເຄີຍເຮັດ ແລ້ວເຮົາຮູ້ສຶກວ່າເຮັດແລ້ວຮູ້ສຶກວ່າແບບທ້າທາຍດີ ກະລະຄອນເວທີ. ໂອເຄ ໂຄດທ້າທາຍເລີຍຕົວນັ້ນ ໂຄດທ້າທາຍ. ພວກເຮົາໃຊ້ເວລາຈັກເດືອນກໍ 3 ເດືອນວະ ຮອດບໍ່? ປະມານ 2 ຫາ 3 ເດືອນ ເພື່ອສະແດງໃຫ້ທຸກຄົນພຽງແຕ່ 30 ຫາ 1 ຊົ່ວໂມງເນາະທຸກຄົນ ປະມານ 1 ຊົ່ວໂມງປາຍ ປະມານນັ້ນ. ແລ້ວມັນເປັນສະແດງສົດຫັ້ນນະ. ແມ່ນ ແລ້ວກໍຫາຍໝົດເລີຍ. ສະແດງສົດທີ່ແບບກໍຕ້ອງໄດ້ນັ່ງເບິ່ງຕອນນັ້ນ ແມ່ນ ຫຍັງຫັ້ນລະ. ໂອ້ ປະທັບໃຈໄດ້ເຮັດວຽກນຳ ກຳລັງຊິເຂົ້າເລື່ອງວ່າເຮົາຮູ້ຈັກກັນໄດ້ຈັ່ງໃດ ກໍຮູ້ຈັກຕອນນັ້ນນະ ເນຍ ເຮັດວຽກນຳກັນ ແລ້ວກໍຂ້ອຍມັກແມັກຢ່າງໜຶ່ງ ບໍ່ແມ່ນວ່າກ່ຽວກັບວ່າເຮັດນຳກັນລະມັກຫັ້ນນະ ຕ້ອງເວົ້າຕາມຕົງໜຶ່ງ ຂ້ອຍຮູ້ຈັກເຈົ້າຍ້ອນວ່າຂ້ອຍນັ່ງເຮັດວຽກຢູ່ອັນນະ ຕອນນັ້ນເຮັດຢູ່ດິຈິຕອນເນາະ ບໍ່ແມ່ນເຮັດວຽກຢູ່ຫັ້ນດອກ ແຕ່ເຮົາໄປຕັດໜັງຢູ່ຫັ້ນ ແລ້ວມີຄົນແລ່ນອອກມາບອກຫຍັງຈັກຢ່າງນີ້ແຫຼະ ໄດ້ຍິນວ່າ ເຂົາເຈົ້າຖາມຄຳຖາມເຈົ້າແມ່ນບໍ່ວ່າ ຢາກຮ່ວມງານກັບຜູ້ກຳກັບຜູ້ໃດ ຄັນຢາກເຮັດໜັງ ແລ້ວເຈົ້າ ອາດຈະເປັນປະມານນີ້ແຫຼະເລື່ອງລາວ ແລ້ວເຈົ້າຕອບວ່າມັນລີແມ່ນຫຍັງນັ້ນເນາະ. ແລ້ວເຈົ້າເວົ້າແບບ ຄວາມໝາຍວ່າມັນອາດຈະ ມັນຄືຄົນບໍ່ອ່ອນນ້ອມຖ່ອມ ບໍ່ແມ່ນຄົນອ່ອນນ້ອມຖ່ອມໂຕ ຄົນທີ່ວ່າ ສຳລັບຂ້ອຍເຈົ້າກໍມີຜົນງານລະດັບໜຶ່ງເນາະ ໜ້າຕາກໍນັ້ນໂນ່ນນີ້ຫັ້ນນະ ແລ້ວບາດນີ້ມັນມີຄວາມອ່ອນນ້ອມຖ່ອມຕົນໃນຈຸດນີ້ແຫຼະ ຄືເຈົ້າມາແຕ່ອາເມລິກາທຳອິດ ເຈົ້າກໍເອົາເຄື່ອງໄປຝາກຄົນ ໂທຫາຂ້ອຍ ໂທຫາເບິດທຸກຄົນຫຍັງນະ ອັນນັ້ນມັນສິ່ງທີ່ ເຮີ້ຍ ມຶງຮູ້ຄວາມເນາະ ຜູ້ນີ້ອີ່ຫຍັງຊີ້ນະ ເຂົ້າໃຈໄດ້ ທັງໆທີ່ແບບວ່າ ບໍ່ແນ່ໃຈ ອາດຈະຮຽນຮູ້ມາແຕ່ຍັງນ້ອຍ ຕອນເຮົາອາດຈະເຄີຍດັງລະເຫຼີງບໍ່ ແລ້ວເຮົາ ຫັ້ນແຫຼະ ອາດຈະເຮັດບໍ່ດີບໍ່ ແລ້ວເຈົ້າກັບມາແລ້ວແບບ ເຮີ້ຍ ທຸກຄົນເວົ້າເປັນສຽງດຽວກັນວ່າເຈົ້າເປັນຄົນຮູ້ຄວາມເນາະ. ຄັນເຈົ້າອາດຈະຮູ້ແຫຼະ ແຕ່ວ່າຄັນວ່າບໍ່ຮູ້ກະເວົ້າໃຫ້ຟັງ. ບໍ່ຮູ້. ຫັ້ນແຫຼະ ແລ້ວເຈົ້າກໍເວົ້າແນວນັ້ນເອງ ເຈົ້າກໍວ່າ ເອີ ເຮັດ ແລ້ວມັນຈຶ່ງກໍເປັນທີ່ມາໃຫ້ວ່າເຮົານັດລົມກັນນັ້ນໂນ່ນນີ້ ນັ່ງຫຼິ້ນນຳກັນ ແລ້ວກໍໄດ້ມີຜົນງານຮ່ວມກັນເນາະ ເຮົາກໍຮູ້ຈັກກັນມາປະມານນັ້ນ ແມ່ນບໍ່? ເຮົາຮູ້ຈັກອ້າຍລີກ່ອນໜ້ານັ້ນອີກ. ໂອ້ ແມ່ນບໍ່? ເຮົາເກືອບໄດ້ສະແດງໜັງໃຫ້ອ້າຍລີໂຕອັນ Signal ຫັ້ນ. ໂອ້ ແມ່ນ ອ້າຍສະໂມບອກເຮົາວ່າ ອ້າຍລີຫັ້ນນະສົນໃຈເຮົາໃຫ້ເປັນພະເອກເລື່ອງນັ້ນ. ໂອເຄ. ແລະເຮົາບອກວ່າເຮົາໄປອາເມລິກາ ຕອນນັ້ນເຮົາຊິໄປອາເມລິກາ ແລະອ້າຍລີກໍເລີຍແບບປ່ຽນພະເອກ. ເຮົາເກືອບໄດ້ຮ່ວມງານກັນຕອນນັ້ນແລ້ວ. ໂອເຄ ໂອເຄ ໂອເຄ. ແມ່ນ ແລ້ວເຮົາກໍຕິດຕາມອ້າຍລີຕັ້ງແຕ່ຕອນນັ້ນ ແບບຜົນງານຕອນນັ້ນຈົນຮອດຕອນນີ້ເລີຍ. ໂອເຄ ແມ່ນ ໂອເຄ ໂອເຄ. ໝາຍເຖິງວ່າຕອນນີ້ເຮົາເຮັດຫຍັງ? ຕອນນີ້ກ່ອນ ຕອນນີ້ນີ້ຫວາ ກັບມາໄດ້ຈັກມື້ລະ? ກັບມາໄດ້ຈັກທິດລະ? 2 ທິດ ເດືອນໜຶ່ງ 2 ທິດ ເຕັມແລ້ວບໍ່? ໄດ້ຮອດ 14 ມື້ແລ້ວບໍ່? ເອີ ປະມານນັ້ນ ປະມານນັ້ນ. ເຈັດແລັກຫຍັງຢູ່ບໍ່? ບໍ່ ບໍ່ເຈັດແລັກເລີຍ ເພາະວ່າເຮົາເຮັດວຽກຢູ່ປະເທດອາເມລິການະ ເຮັດວຽກຕອນກາງຄືນ night shift. ໂອເຄ. ແລ້ວກໍຄ້າຍໆແບບວ່າເຮັດວຽກຢູ່ອາເມລິກາ ເຮັດວຽກໂມງລາວຊີ້ຊະ. ໂອເຄ. ກໍເລີຍແບບວ່າກັບມາລາວກໍເລີຍແບບບໍ່ໄດ້ເຈັດແລັກຫຍັງຫຼາຍ ກໍບໍ່ໄດ້ປັບໂຕຫຍັງຫຼາຍ ແບບໃຊ້ຊີວິດຮູທີນທົ່ວໄປຫັ້ນນະ ຄືຄົນລາວເລີຍ. ປະມານນັ້ນ. ລະ ນະຕອນນີ້ເຮົາເຮັດຫຍັງ? ເວົ້າກໍໄດ້ວ່າ ກໍ ຕອນນີ້ຫວາ ມາ 2 ທິດກໍບໍ່ໄດ້ຫຍັງຫຼາຍ ມີແຕ່ຖ່າຍຄລິບນຳນ້ອງ. ໂອເຄ. ປະມານນັ້ນ. ແລ້ວກໍຊິເບິ່ງວ່າມັນຊິມີໂອກາດຫຍັງ ແລ້ວກໍເຮົາກໍເຮັດຫຍັງໄປບໍ່ ຫຼືວ່າມີແຜນອື່ນໆນອກຈາກນີ້ບໍ່ ຫຼືວ່າຍັງເທື່ອ? ຄັນສູ່ວົງການບັນເທີງຫັ້ນນະ ແມ່ນກໍປະມານນີ້. ຖ້າມີອັນສະປອນເຊີເຂົ້າມາກໍດີໃຈນຳ. ໂອເຄ. ກໍດີໃຈທີ່ຈະໄດ້ຮ່ວມງານກັນໃນອະນາຄົດ ຫຍັງປະມານນີ້. ໂອເຄ. ແຕ່ວ່າຫຼັງຈາກນີ້ກໍແມ່ນ ຄັນໄປບໍ່ຄ່ອຍໄດ້ດີໃນເລື່ອງດ້ານນີ້ຫັ້ນນະ. ບໍ່ເຊື່ອວ່າບໍ່ໄດ້ດີ ມັນຕ້ອງໄປໄດ້ ຄະແນນວ່າເຈົ້າເຮັດຊື່ໆ. ອີກແຜນໜຶ່ງແມ່ນຫຍັງ? ອີກແຜນໜຶ່ງກຳລັງຊິເຂົ້າສະໝັກວຽກ ເຮັດວຽກປົກກະຕິນີ້ແຫຼະ. ທີ່ເຫດຜົນຍັງວ່າຢາກເຂົ້າເຮັດວຽກປົກກະຕິຫັ້ນນະ ຢາກຮູ້ວ່າການເຮັດວຽກຢູ່ປະເທດລາວຫັ້ນນະເປັນແນວໃດ ເພາະບໍ່ເຄີຍເຮັດວຽກໃນບໍລິສັດປະເທດລາວເທື່ອເລີຍ. ກໍເລີຍແບບວ່າຄັ້ງໜຶ່ງໃນຊີວິດກໍຍັງຢາກລອງເບິ່ງຫັ້ນນະວ່າເປັນແນວໃດຫັ້ນນະ. ໂອເຄ ແຜນຄ່າວໆກໍແມ່ນແນວນີ້ເນາະ. ແມ່ນ. ແຕ່ວ່າຊິເປັນຈິງແນວໃດກໍ ລອງເບິ່ງ ທຳເອົາຈິງ. ກໍໃຫ້ຊີວິດມັນພາໄປ. ແມ່ນ. ວ່າເຮົາຕັດສິນໃຈຫຍັງໄວ້ ບາງທີມັນມີຫຍັງໂຜ່ຂຶ້ນມາໂດຍທີ່ເຮົາບໍ່ໄດ້ຄາດຫວັງດ້ວຍຊ້ຳ ເຊື່ອຢູ່ດອກ. ແມ່ນ go with the flow ເນາະ. ອ່ະ ວັນນີ້ເຂົ້າເລື່ອງອາເມລິກາໜ້ອຍໜຶ່ງໄດ໋. ຂ້ອຍຄືວ່ານີ້ເລື່ອງໜ້າສົນໃຈ ຂ້ອຍຄືຊິຢາກຟັງເອງນຳ ຂ້ອຍຄືຊິຢາກຟັງເອງນຳ. ເອົາຊີ້ກ່ອນ ເຮົາໄປອາເມລິກາຈັກເທື່ອ? ເອົາເວົ້າເປັນເທື່ອກ່ອນຊະ. ເປັນເທື່ອເລີຍຫວາ? ເວົ້າເປັນເທື່ອ ທີ່ໄປແລ້ວກັບ ໄປແລ້ວກັບຈັກເທື່ອ? ສາມສີ່ເທື່ອນີ້ຕິບໍ່? ປະມານສາມສີ່ເທື່ອເນາະ. ປະມານນັ້ນ. ເທື່ອແລກໆນ້ອຍໆເລີຍບໍ່? ບໍ່ ເທື່ອແລກເຮົາໄປກໍຕອນອັນປີ 2000 ກໍຕອນເຮົາລົມກັນນີ້ແຫຼະແມ່ນບໍ່? ຄວາມໝາຍວ່າຊິມາສະແດງ Signal 19 ປີ 2019 ປີ 2019 ກໍປະມານແຖວກາງປີ ເຮົາໄປຫັ້ນ 2 ເດືອນ. ໄປ ຄ້າຍແບບວ່າໄປຫຼິ້ນຊື່ຊະ ໄປຫຼິ້ນ. ຫຼັງຈາກໄປຫຼິ້ນແລ້ວ ເຮົາກັບມາ ເພາະເຮົາຕ້ອງກັບມາເຄຍວຽກ ເພາະເຮົາຕິດອັນສັນຍາອັນພຣີເຊັນເຕີບາງອັນໄວ້ ບາງອັນຢູ່. ໂອເຄ. ແລ້ວກໍໄປລົມນຳລູກຄ້າ ແລ້ວບອກວ່າອັນຈະໄປຮຽນຕໍ່ແລ້ວເດີ ຈະບໍ່ໄດ້ຢູ່ຊ່ວຍວຽກໃຫ້ແລ້ວຫັ້ນນະ ສາມາດແບບໄກ່ເກ່ຍລົມກັນແກ້ໄຂບັນຫາແນວໃດ ປະມານນັ້ນ. ພໍດີເຄຍບັນຫາໃນປະເທດລາວແລ້ວ ກະກັບໄປອາເມລິກາຕອນຊ່ວງທ້າຍປີ 2019 ແລ້ວກໍປີ 2020 ເດືອນ 1 ເດືອນ 2 ເດືອນ 3 ກໍໂຄວິດເຂົ້າ ຕອນນັ້ນກໍບໍ່ໄດ້ເຮັດຫຍັງ ກໍນອນຢູ່ຫ້ອງລະໆ ກໍເບິ່ງໜັງ Netflix 3 ເດືອນເບິ່ງແຕ່ Netflix. ແລ້ວກໍລ່າສຸດກໍແມ່ນນີ້ແຫຼະ ໄປ ແລ້ວກໍມານັ້ນກໍຮຽນ ແລ້ວຫຼັງຈາກໂຄວິດແລ້ວກໍຮຽນຕໍ່ ຮຽນຕໍ່ວິຊາຊີບເນາະ ກ່ຽວກັບເລື່ອງລົດ ແລ້ວມານັ້ນກໍຮຽນຈົບມາແລ້ວກໍກັບມາຄືນ ເຮົາເຈີກັນລ່າສຸດຕອນນັ້ນ. ແມ່ນ. ແລ້ວກໍມານັ້ນກໍມາລົງເຮັດທຸລະກິດໃນປະເທດລາວ ແລ້ວກໍຮູ້ສຶກວ່າຕົວເອງຍັງດ້ອຍປະສົບການຢູ່ ແລ້ວກໍທຶນຮອນບໍ່ຄ່ອຍມີຫຼາຍ ຊີ້ຊະ ກໍເລີຍແບບກັບໄປເອົາທຶນຮອນກ່ອນ ຢູ່ປະເທດອາເມລິກາ ແລ້ວກໍທ້ອນເງິນຢູ່ຫັ້ນ 3 ປີ ກັບມາຄືນອີກ. ແມ່ນ. ໂອເຄ ເຊິ່ງມາເປັນລ່າສຸດແມ່ນໂຕນີ້. ຕອນນີ້ ຕອນນີ້. ໂອເຄ ດຽວ ຈັກເທື່ອລະ? ສາມ ກໍສີ່ເທື່ອ ສີ່ເທື່ອ ສີ່ເທື່ອນະ ແມ່ນບໍ່? ໂອ້ ນັບເສີຍນະ ສີ່ເທື່ອ ແມ່ນ ສີ່ເທື່ອ. ຈັ່ງໃດກໍຢ່າ ລະແຊໃຫ້ເຂົາເຈົ້າຟັງໄດ້ບໍ່? ເຂົາເຈົ້າຄືຢາກຮູ້ແຫຼະ ເປັນຫຍັງຄືໄດ້ກັບໄປກັບມາໄດ້ແບບນີ້ ແບບວ່າມີໃຜຢູ່ພຸ້ນຫວາ ຈັ່ງໃດອີ່ຫຍັງຫັ້ນນະ? ເຮົາມີ ເພິ່ນກໍ ແມ່ເຮົາແຕ່ງງານໃໝ່. ໂອເຄ. ພໍ່ນ້າເຮົາເປັນຄົນລາວ ແຕ່ວ່າຢູ່ອາເມລິກາແຕ່ນ້ອຍ. ໂອເຄ. ລາວໄດ້ສັນຊາດອາເມລິກາ. ແລ້ວຕອນທີ່ລາວຊິເອົາແມ່ເຮົາໄປ ແມ່ເຮົາກໍໄດ້ຍື່ນຂໍ ບອກວ່າແມ່ເຮົານະມີລູກສອງຄົນ ລະຊິຍື່ນຂໍກຣີນຄາດພ້ອມ ແບບວີຊາກຣີນຄາດໄປຫັ້ນ. ແລ້ວກະຕອນແມ່ເຮົາໄປ ແມ່ເຮົາກໍແລ່ນເອກະສານຢູ່ຫັ້ນ ແລ້ວບັດນັ້ນກະຕອນເຮົາເຂົ້າສຳພາດຫັ້ນນະ ເຮົາຂໍສຳພາດໃນນາມແບບວ່າຂໍກຣີນຄາດ ບໍ່ແມ່ນແບບໄປທ່ຽວເດ້ ບໍ່ແມ່ນໄປທ່ຽວ ບໍ່ແມ່ນໄປຮຽນ ແຕ່ວ່າຂໍກຣີນຄາດ. ແລ້ວບັດນັ້ນກະໄດ້ ຕອນໄປສຳພາດນະກະສາມສີ່ເທື່ອ ແບບສາມສີ່ເທື່ອແມ່ນ ອີ່ຫຍັງກໍວ່າ ອີ່ຫຍັງກໍ ຂໍ້ມູນບໍ່ຄົບຖ້ວນ. ໂອເຄ. ກໍຕ້ອງໄດ້ກັບໄປກັບມາເພື່ອເອົາຂໍ້ມູນໃຫ້ເຂົາເຈົ້າ ແລ້ວມັນກະຜ່ານ ຜ່ານແລ້ວມັນກະ ໂທດ ຕອນນັ້ນມັນຕອນທີໜຶ່ງເລີຍບໍ່? ໄປທຳອິດເລີຍແມ່ນບໍ່? ໄປທຳອິດເລີຍ ອໍ ໂອເຄ ທຳອິດເລີຍ ແລ້ວກໍຜ່ານ ແລ້ວກໍຜ່ານ ເຮົາສຳພາດເທື່ອດຽວຜ່ານເລີຍ ແຕ່ວ່າຂໍ້ມູນຫັ້ນຂອງເຮົາຫັ້ນບໍ່ຄົບ. ໂອເຄ. ຂໍ້ມູນເຮົາບໍ່ຄົບ ເຮົາຕ້ອງໄດ້ແບບກັບມາແລ້ວມາເອົາຂໍ້ມູນ ແລ້ວກໍກັບໄປສົ່ງເຈົ້າຄືນອີກ ແລ້ວກັບມາ ກັບໄປສົ່ງຄືນອີກ ປະມານນັ້ນ. ອໍ ຫາກໍຮູ້ວ່າສາມາດສຳພາດຂໍກຣີນກາດໄດ້ແຕ່ເລີ່ມຕົ້ນເລີຍກໍມີເນາະ. ມີ ແມ່ນ. ຂ້ອຍຄິດວ່າຕ້ອງໄປຢູ່ກ່ອນລະດັບໃດໜຶ່ງ. ເຫດຜົນ ອັນນີ້ແມ່ນກໍລະນີແມ່ເດ້ເນາະ ແມ່ນບໍ່? ກໍລະນີແບບອັນ ອີ່ຫຍັງກໍ ປະມານເປັນລູກຊະ. ໂອເຄ. ຄົນອາຍຸອັນຕ່ຳກວ່າ 18 ປີ ສາມາດຂໍໄດ້ ເພາະວ່ານະ ປະມານນັ້ນ. ດ້ວຍອາຍຸນຳເນາະ. ດ້ວຍອາຍຸນຳ ເຂົ້າໃຈ. ຕອນນັ້ນແຖວ 18 ປີພໍດີ ແຖວ 18 ປີພໍດີ. ໂອເຄ ແລ້ວກໍໄດ້ກຣີນກາດມາແຕ່ຕອນນັ້ນແລ້ວ ທັງອ້າຍທັງນ້ອງ. ທັງນ້ອງສາວ ທັງອັນນັ້ນເນາະ. ແມ່ນ. ໂອເຄ ເປັນແນວນັ້ນເນາະ ເບື້ອງຫຼັງທີ່ວ່າໄດ້ໄປຢູ່ໄປຫຍັງເນາະ. ອ່ະ ວັນນີ້ຄ່ອຍໆຖາມເຈາະເຂົ້າໄປລະ ອັນນ່າ ຮູທີນຢູ່ອາເມລິກາ ເອົາຊິ ຕອນມີຊ່ວງໜຶ່ງເຈົ້າໄປຮຽນຕົວະ ຮຽນຈົນຈົບເລີຍຕົວະ. ແມ່ນບໍ່? ແມ່ນຮຽນ ອາດຈະເຈາະຕື່ມໜ້ອຍໜຶ່ງວ່າຮຽນເລື່ອງລົດຫຍັງ? ເລື່ອງກ່ຽວເລື່ອງລົດ ເມເຈີຂອງເຮົາແມ່ນ Collision Repair Technology. ໂອເຄ. ແບບ ຄັນແປມາຕາມຕົງກໍແມ່ນແບບແປງເຄາະແລ້ວພົ່ນສີລົດ. ໂອເຄ. ເຮົາເນັ້ນເລື່ອງເຄາະແລ້ວພົ່ນສີລົດ ແບບອິນດີ້ເລີຍນະ. ແລ້ວໄປ ແລ້ວແບບເຮົາກໍໄປມ້າງລົດຫັ້ນແຫຼະ ແລ້ວກໍໄປພົ່ນສີລົດປະມານນັ້ນ. ຮຽນຢູ່ປີເຄິ່ງບໍ່? ປີເຄິ່ງ. ແບບເຮົາເລືອກເອງບໍ່? ເຮົາເລືອກເອງ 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 ແມ່ນ. ໂຄດອິນດີ້ເລີຍ ເລືອກແບບອັນອື່ນແບບຫຼາຍໆ ເປັນຫຍັງມາເຮົາໂຕນີ້? ຕອນນັ້ນຮູ້ສຶກວ່າມັກເລື່ອງລົດແຮງ ກໍເລີຍແບບວ່າຢາກຮຽນໃນສິ່ງທີ່ມັກ ແລ້ວບັດໄດ້ລອງແລ້ວອີ່ຫຼີນະ ຮູ້ສຶກວ່າແບບມັນໃຊ້ແຮງງານຫຼາຍ ແລະໃຊ້ງານຝີມືຄ່ອນຂ້າງຈະຫຼາຍ ແລະຜົນຕອບຮັບມາ ມັນຄ່ອນຂ້າງຈະໜ້ອຍ. ຄັນປຽບທຽບ ເຮົາມີສິ່ງປຽບທຽບກໍຄື content creator ເຮົາມີແຕ່ໃຊ້ໄອເດຍ ແລ້ວກໍລົງມືເຮັດ ມີແຕ່ກ້ອງໂທລະສັບກໍຍັງສາມາດອັນຫາເງິນໄດ້ສ່ຳໆກັນກັບແປງລົດໝົດຄັນເລີຍຫັ້ນນະ. ມັນມີແນວປຽບທຽບ ກໍເລີຍຮູ້ສຶກວ່າແບບ ອັນ ມັນບໍ່ຄ່ອຍໂອເຄປານໃດ ບ່ອນທີ່ແບບວ່າສິ່ງທີ່ເຮົາມັກກັບສິ່ງທີ່ເຮົາເຮັດແລ້ວ ເຮົາກໍມັກຄືກັນ ແຕ່ໄດ້ຜົນຕອບແທນຫຼາຍກວ່າ ໂດຍທີ່ເຮົາບໍ່ໄດ້ເມື່ອຍ ບໍ່ໄດ້ຫຍັງ. ເພາະວ່າ content creator ມັນມີແຕ່ໂທລະສັບ ແລ້ວກໍມີແຕ່ຕົວເຮົາ ແລ້ວກໍໄອເດຍ ແຕ່ວ່າແປງລົດມັນຕ້ອງມີອຸປະກອນ ຕ້ອງມີສີ ມັນຕ້ອງມີໂຮງພົ່ນສີກັບອັນເຄື່ອງເຕົາອົບ ຫ້ອງອົບສີ. ແລ້ວກໍມີເຄື່ອງໄມ້ເຄື່ອງມືຕ່າງໆ ຕ້ອງໄປຈ້າງພະນັກງານອີກ ນູ້ນນີ້ນັ້ນ ໂອ້ ເຈັບຫົວ. ແມ່ນ ເຂົ້າໃຈໄດ້ ແຕ່ວ່າ ເຂົ້າໃຈລະ ໂອເຄ ກໍເລີຍວ່າຢາກມາສາຍນີ້ຫຼາຍກ່ອນ. ໂອເຄ ກໍເລີຍວ່າຢາກກັບມາເຮັດສາຍນີ້ຫຼາຍກ່ອນນະ. ແລ້ວຫຼັງຈາກເຮົາຮຽນຈົບແລ້ວ ເຮົາກໍໄປເຮັດວຽກກ່ຽວກັບຕົວນັ້ນອີ່ຫຼີເນາະ. ເລົ່າກ່ຽວກັບຢູ່ຫັ້ນໜ້ອຍໜຶ່ງໄດ້ບໍ່ ວ່າເຮັດວຽກຢູ່ໃສ ເປັນໂຮງງານຫຍັງບໍ່ ຫຍັງ ຈັກແຊໃຫ້ຟັງໜ້ອຍໜຶ່ງໄດ້ບໍ່? ເຫັນຖ່າຍສະຕໍຣີລົງເດ້ ທຸກຄົນຕ້ອງ ໝາຍເຖິງວ່າເຫັນຖ່າຍອັນລົງເປັນໝູ່ຫຼາຍຄົນ ມີຫຼາຍສີຜິວຫຼາຍຫຍັງຫັ້ນນະ. ຢາກແຊໃຫ້ຟັງໜ້ອຍໜຶ່ງບໍ່ວ່າເປັນໂຮງງານຫຍັງ? ເປັນໂຮງງານ ໂຮງງານວ່າໄດ້ບໍ່? ໂຮງງານລົດຈັ່ງຊີ້ຊະ. ແມ່ນ. ປຶບ ແລ້ວ ແລ້ວໄປແປງຢູ່ຫັ້ນ. ໜ້າທີ່ເຮົາເປັນຫຍັງ? ໜ້າທີ່ເຮົາ ເຮົາຮຽນເລື່ອງສີແມ່ນບໍ່? ເຮົາເຂົ້າໄປ ເຮົາບອກວ່າເຮົາຮຽນຈົບດ້ານນີ້ມາ ແຕ່ເຮົາບໍ່ມີເສັ້ນສາຍ. ເຮົາຈົບດ້ານນີ້ມາ ແລ້ວເຮົາບອກວ່າເຮົາຮຽນຈົບດ້ານນີ້ ແລ້ວເຮົາສົນໃຈທີ່ເຮັດດ້ານນີ້ ເຂົາເຈົ້າບອກວ່າເຮົາຕ້ອງເຂົ້າໄປເຮັດວຽກຢູ່ຫັ້ນ ແລ້ວຕາມຕຳແໜ່ງທີ່ເຂົາເຈົ້າວ່າງ ແລ້ວເຂົາເຈົ້າສົ່ງເຮົາໄປ ແລ້ວປີໜຶ່ງເຮົາຈຶ່ງສາມາດສົ່ງລາຍຊື່ຂອງເຮົາໄປຢູ່ໃນລິສວ່າເຮົາຊິໄດ້ຍ້າຍໄປໃສ ແຕ່ບໍ່ກາຣັນຕີວ່າເຮົາຊິຖືກຍ້າຍບໍ່. ມັນສະໄຕ ມັນເປັນແບບ ຄັນກໍ Japan culture ນະ ບ່ອນທີ່ແບບວ່າ senior first ຫັ້ນນະ ແບບ ເຂົ້າໃຈ ຄົນມາກ່ອນໄດ້ກ່ອນ ປະມານນັ້ນ. ເຊິ່ງວ່າເຮົາເຂົ້າໄປ ເຮົາກໍຕ້ອງເຮັດວຽກເລີ່ມຕົ້ນກ່ອນ ແມ່ນບໍ່? ຄວາມໝາຍຊິເວົ້າຈັ່ງຊັ້ນ ເຮົາບໍ່ສາມາດແບບຈະເລືອກວຽກທີ່ເຮົາຢາກຕ້ອງການໄດ້ ເຮົາຕ້ອງແບບ ຕາມເຂົາເຈົ້າໄປກ່ອນຫັ້ນນະ. ແລ້ວຄ່ອຍໆຊື່ ເຮົາກໍຊິຢູ່ໄປຢູ່ໃນ waiting list ທີ່ວ່າຈະ ແມ່ນ ແຕ່ເຮົາຂະຫຍັບຂຶ້ນໄປ. ແຕ່ເຮົາຢູ່ຫັ້ນ 3 ປີ ເຮົາກໍບໍ່ໄດ້ຖືກຍ້າຍຈັກເທື່ອ. ເອີ ແມ່ນ ເຂົາຈະບອກປີໜຶ່ງ ແຕ່ວ່າເຮົາຢູ່ຫັ້ນ 3 ປີ ເຮົາຍັງບໍ່ຖືກຍ້າຍຈັກເທື່ອ ແລ້ວກໍເລີຍແບບ ໂອເຄ ໂອເຄ ເຖິງເວລາພໍ. ໂອເຄ ໂອເຄ ໄດ້ ປະມານນັ້ນ. ໂອເຄ ໂອ້ ໜ້າສົນໃຈ. ບໍ່ເຫັນບັນຍາກາດເຈົ້າເຮັດວຽກ ເຫັນໝູ່ ເຫັນຫຍັງທີ່ເຈົ້າຖ່າຍລົງ ເບິ່ງຊົງເຂົາເຈົ້າຊິຮັກເຈົ້າແທ້ໆນະ. ຊື່ໆດອກ ຊື່ໆ ເຫັນໝູ່ ເຫັນຄົນດຳ ຄົນຂາວ. ເຮົາເປັນຄົນ friendly ເຮົາເປັນຄົນ friendly ແມ່ນໆໆ ແລ້ວກໍເລີຍແບບ ຢູ່ຫັ້ນ ຢູ່ຕ່າງປະເທດຈະບໍ່ຄ່ອຍ friendly ປານໃດຫັ້ນນະ ແລ້ວເຮົາເປັນຄົນດຽວທີ່ແບບ friendly ແລ້ວກໍເຂົ້ານຳທຸກຄົນໄດ້ຫັ້ນນະ. ປະມານນັ້ນ. ມີບາງຄົນວ່າ ໂອ້ ບາງທີຂ້ອຍຊິໄປຢາມເຈົ້າຢູ່ລາວນຳ. ແມ່ນໆ ມີຄົນ ແຕ່ບໍ່ຮູ້ຊິມາບໍ່. ກໍຂໍໃຫ້ມາ ກໍຂໍໃຫ້ມາ. ເຂົ້າໄປຕື່ມແລ້ວບັດນີ້ຫັ້ນນະ ແລ້ວຮູທີນອື່ນເດ ນອກຈາກວ່າໄປວຽກໄປຫຍັງຫັ້ນນະ ລອງແຊໃຫ້ຟັງຕື່ມໜ້ອຍໜຶ່ງໄດ້ບໍ່? ເອີ ຮູ້ແຫຼະ ເຈົ້າເຮັດວຽກຕອນຄ່ຳເນາະ. ອາດຈະເວົ້າວ່າຈັກໂມງຫາຈັກໂມງ ແລ້ວຕື່ນຈັກໂມງ ແລ້ວເຮັດຫຍັງກໍໄດ້ ແລ້ວກໍໄປຫ້ອງການຈັ່ງຊີ້ນະ ໄລ່ມາໃຫ້ຟັງໜ້ອຍໜຶ່ງໄດ້ບໍ່? ພໍໃຫ້ຄົນ ຂ້ອຍວ່າຄົນຢາກຮູ້. ຫຼັກໆກໍແມ່ນຫຍັງເກາະ ເຂົ້າວຽກ 9 ໂມງ. 9 ໂມງຄ່ຳ ບອກກ່ອນ. ຕື່ນ 8 ໂມງຕອນກາງຄືນ ຕອນກາງຄືນ PM ເດີທຸກຄົນ. ໂອເຄ ຕື່ນຕອນ 8 ໂມງຕອນກາງຄືນ 9 ໂມງເຂົ້າເຮັດວຽກ ຈົນຮອດ ຄັນບໍ່ມີໂອເວີທາມແມ່ນ 5 ໂມງເຄິ່ງເລີກ 8 ຊົ່ວໂມງ ແຕ່ສ່ວນຫຼາຍມັນມີໂອເວີທາມຈະເລີກຕອນ 7 ໂມງ 6 ໂມງເຄິ່ງຫາ 7 ໂມງ ປະມານນີ້ ຕອນເຊົ້າ. ແລ້ວຫຼັງຈາກເລີກແລ້ວ ເຮົາກໍໄປຍິມ ໄປເວີກເອົາ. ໂອເຄ. ໄປເວີກເອົາຕໍ່ອີກ 2 ຊົ່ວໂມງ ຈົນແລ້ວກໍປະມານແຖວ 9 ໂມງຫາ 9 ໂມງເຄິ່ງ ປະມານນີ້. ຄັນສົມມຸດມີໂອເວີທາມກໍ 10 ໂມງກໍຈຶ່ງແລ້ວ ແລ້ວກໍກັບມາບ້ານ ກໍຊອກຫຍັງກິນ ແລ້ວກໍອາບນ້ຳນອນ. ຊອກຫຍັງກິນ ໝາຍເຖິງວ່າແມ່ເຮັດໄວ້ໃຫ້ກິນ? ບາງເທື່ອແມ່ເຮັດໃຫ້ກິນ ບາງເທື່ອເຮົາກໍຕ້ອງເຮັດເອງ ປະມານນີ້. ແລ້ວກໍໃຊ້ຊີວິດວົນປະມານນີ້ຢູ່ 2 ປີ. 2 ປີ. ແບບ ແຕ່ວ່າເຮົາເຮັດແບບນັ້ນ 2 ປີອີ່ຫຼີ ອີ່ຫຼີ 3 ປີ ແຕ່ 2 ປີຫັ້ນນະ ເຮົາເຮັດວຽກອັນພາດທາມພ້ອມ ຈັນຫາສຸກຫັ້ນແມ່ນໄປເຮັດວຽກຢູ່ຟູທາມແມ່ນບໍ່? ໂຮງງານ. ສຸກເສົາອາທິດຫັ້ນນະ ກໍແມ່ນອັນ ກໍໂຮງງານຄືກັນ ແຕ່ເປັນໂຮງງານອັນຂອງອາເມຊອນ ເປັນແບບຈັກແຍກສິນຄ້າ. ເຈົ້າເຮັດວຽກໜັກເນາະ. ໜັກແບບໜັກເລີຍ ເຮົາໂຟກັສແຕ່ອິນຄຳຢ່າງດຽວ. ເຈົ້າ ກຳລັງຊິເວົ້າເລີຍ ອໍ ແບບວ່າ ຄືເຈົ້າວ່າໄປຫາເງິນ ກໍໄປຫາເງິນແທ້ໆ. ອີ່ຫຼີ ແບບບໍ່ສົນໃຈ ແບບສົນໃຈຢູ່ ແບບຄົນລາວຢູ່ຫັ້ນກໍຊວນເຮົາໄປຫຼິ້ນຄືກັນ ແຕ່ເຮົາບອກວ່າເຮົາຄານູ່ນນີ້ນັ້ນຊີ້ນະ. ເຮົາຕ້ອງການເຮັດວຽກ ລະເງິນເຮົາໃຊ້ອີ່ຫຼີ ແບບເງິນເຮົາໄດ້ມານະ 100 ເປີເຊັນນະ ເຮົາສົ່ງກັບມາລາວໝົດເລີຍເດ້ ສົ່ງກັບມາ 100 ເປີເຊັນ. ວ້າວ ປະມານ 95 ຫາ 100 ເປີເຊັນນັ້ນແຫຼະ. ເຫຼືອນັ້ນກໍແມ່ນອັນກິນ ເກັບໄວ້ກິນເລັກໆນ້ອຍໆ ເຮົາກິນແບບແຮມເບີເກີ 5 ດອນ 6 ດອນຊີ້ນະ ກິນແບບນັ້ນທຸກມື້ຊີ້ນະ. ບາງມື້ຊີ້ຊະ ມັນທຸກມື້ດອກ ບາງມື້ກໍເອົາເຂົ້າໄປກິນນຳຊີ້ນະ ແມ່ເຮັດ ແມ່ແຕ່ງກິນ. ປະມານ 2 ປີ ແມ່ນມັນແບບ 2 ປີ ແລ້ວຮູ້ສຶກວ່າແບບເຮົາເຮັດວຽກ ມີແຕ່ເຮັດວຽກຢ່າງດຽວ ແລ້ວຮູ້ສຶກວ່າບໍ່ໂອເຄປານໃດ. ແລ້ວເຮົາຕ້ອງໄດ້ແບບ ຄ້າຍໆແບບ work life balance ກໍແບບຕ້ອງໄດ້ຊອກຫາອີ່ຫຍັງທີ່ແບບແອັກທິວິຕີແດ່ ເຮົາກໍເລີຍແບບເລີ່ມເຂົ້າສັງຄົມ ແບບໄປເຕະບອກເຕະບານບໍ່ຊີ້ນະ. ເລີ່ມເຈີໝູ່ເຈີຄູ່ຊີ້ຊະ ຊ່ວງອັນປີທີ 3 ປານນັ້ນ. ແລ້ວກໍມັນ ແລ້ວກໍອອກວຽກອັນພາດທາມ ແລ້ວມາໂຟກັສຟູທາມ ແລ້ວກໍມີໝູ່ມີຄູ່. ໂອເຄ. ກັບມາລາວ. ໂອເຄ ໄປຫາເງິນຕັ້ງໃຈອີ່ຫຼີເລີຍ. ເຮົາຄິດໄວ້ຕະຫຼອດບໍ່ວ່າເຮົາຝາກເງິນມາຊິຈັ່ງໃດ ເຮົາກໍສະແດງວ່າແຜນນີ້ຈົ່ງແຈ້ງເລີຍວ່າເຮົາຊິກັບມາ. ຈົ່ງແຈ້ງເລີຍ ຈົ່ງແຈ້ງເລີຍ ແບບຈົ່ງແຈ້ງ ທຸກຄົນຮູ້ ແມ່ຮູ້ ແມ່ຕູ້ກໍຊ່ວຍ. ເຮົາໄປຮອດຫັ້ນເດືອນດຽວແມ່ນບໍ່ ແລ້ວເຮົາກໍບອກວ່າແຜນຂອງເຮົາແມ່ນສ້າງອິນຄຳ ສ້າງແບບ ໂອເຄ ເຄື່ອງຈັກຜະລິດເງິນຊີ້ຊະ. ເຮົາໄປຮອດຫັ້ນເດືອນດຽວ ແລະເດືອນທີສອງຫັ້ນນະ ແມ່ນອັນບອກໃຫ້ແມ່ຕູ້ຫັ້ນນະ ໄປຊອກຫາດິນເລີຍ ຈິງຈັງເລີຍ. ແລ້ວແມ່ຕູ້ກໍຊອກດິນໄດ້ ແລ້ວກໍມັນກໍຈ່າຍ ແລ້ວກໍຈ່າຍຜ່ອນ 2 ປີເນາະ ຈ່າຍຜ່ອນແບບ ເພາະທີ່ເຮັດຈຳເປັນຕ້ອງໄດ້ເຮັດວຽກພາດທາມ ເພາະຟູທາມຫັ້ນນະເງິນບໍ່ພໍ. ໂອເຄ. ແລ້ວເຮົາຕ້ອງໄດ້ເຮັດວຽກຟູທາມເພື່ອມາ cover ຈ່າຍຄ່າດິນຕອນນັ້ນຢູ່ລາວ. ໂດຍທີ່ບໍ່ ເກັ່ງເລີຍ ໂດຍທີ່ບໍ່ຕ້ອງຂໍເງິນແມ່ຊີ້ຊະ. ແມ່ກໍພໍໜ້າຊັບພອດຢູ່ເມກາ ບ່ອນທີ່ແບບຄ່າກິນຄ່າຢູ່ ຄ່ານ້ຳຄ່າໄຟຢູ່ຫັ້ນ ໂດຍທີ່ບໍ່ໄດ້ຂໍຫຍັງເລີຍ. ລົດອີ່ຫຍັງກໍແມ່ນເຂົາເຈົ້າຫາມາໃຫ້ ເຮົາມີແຕ່ເຮັດວຽກ ເຮັດວຽກ ເຮັດວຽກ ເຮັດວຽກຢ່າງດຽວຊີ້ນະ. ລົດເພກໍແບບບອກພໍໜ້າຈັດການແປງຫັ້ນນະ ປະມານນັ້ນ. ແລ້ວຕັ້ງແຕ່ໄປເຮົາຕັ້ງເປົ້າໝາຍໄວ້ແລ້ວບໍ່ ເອີ ຂ້ອຍຊິກັບ ຂ້ອຍຊິກັບອີກ 3 ປີ ຂ້ອຍຊິກັບ ກໍຕາມເຮົາລົມກັນເລີຍຫວາ? ໂອ້ໂຫ ເຮົາຕັ້ງໄວ້ 5 8 ປີພຸ້ນນະ. ໂອເຄ. ເອີ ແຕ່ວ່າທີ່ກັບມາກ່ອນຕອນ 3 ປີຫັ້ນນະ ແມ່ນຍ້ອນວ່າເຮົາໄດ້ຮັບບາດເຈັບບ່ອນກ້ານຄໍນີ້ ເພາະເຮັດວຽກໜັກ ລະຄັນສົມມຸດວ່າຝືນເຮັດວຽກຕໍ່ໄປຫັ້ນນະ ມັນຊິເປັນແບບ ເອີ້ນເກາະ ໝອນຮອງກະດູກເສື່ອມ ລະກະດູກຊິປົ່ງ ລະມັນຊິເຈັບໜັກກວ່າເກົ່າ ກໍເລີຍແບບວ່າ ໂອເຄ ພັກຜ່ອນ. ເພາະວ່າມັນເປັນວຽກໃຊ້ງານ ແຮງງານນີ້ແຫຼະ ແມ່ນບໍ່ ເວົ້າງ່າຍໆເນາະ. ເຂົ້າໃຈໄດ້ ແມ່ນ. ເຮົາກໍໄປລົມກັບຫົວໜ້າ ບອກວ່າມັນເປັນແບບນີ້ ແບບນີ້ ຍ້າຍຂ້ອຍໄປບ່ອນໃໝ່ໄດ້ບໍ່ ຫຍັງປະມານນີ້ນະ. ໂອ້ ເຈົ້າກໍຕໍ່ລອງເນາະ. ຕໍ່ລອງ ໂອເຄ ຄັນຍ້າຍບໍ່ໄດ້ກໍຂ້ອຍກໍໄດ້ອອກໄດ໋ ຂ້ອຍວ່າຊີ້ນະ. ແລ້ວບອກວ່າ ກໍວ່າຫົວໜ້າເຮົາບໍ່ມີອຳນາດຂະໜາດນັ້ນ ລະມີອຳນາດຢູ່ ແຕ່ເຂົາເຈົ້າແບບບໍ່ຢາກຊ່ວຍເຮົາປານໃດຫັ້ນນະ. ໂອເຄ ເຮົາໄດ້ບອກ ໂອເຄ ຊັ້ນເຮົາຕ້ອງໄດ້ຂໍອອກ ແລ້ວ ໂອເຄ ໂອເຄ ປະມານນັ້ນ ແລ້ວກໍເລີຍໄດ້ມາ ກໍເລີຍໄດ້ມາ. ໂອເຄ ອັນນີ້ກໍເປັນຊີວິດ ແລ້ວກໍຮູທີນຫຍັງຕ່າງໆ ທີ່ວ່າຢູ່ອາເມລິກາຫັ້ນເນາະ. ໂອເຄ ເອົາ ກັບມາຖາມໜ້ອຍໜຶ່ງ ທີ່ວ່າຢູ່ໄດ້ດົນປານນີ້ ເຈົ້າມີຄລິບໜຶ່ງທີ່ເຈົ້າເອົາບັດຂຶ້ນມາໃຫ້ເບິ່ງຫັ້ນນະເນາະ ມັນ permanent resident ຫວາ? ແມ່ນ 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 ແມ່ນ. ກໍສະແດງວ່າຈັ່ງໃດ? ຄວາມໝາຍວ່າຕອນນີ້ກໍແມ່ນຄືກຣີນຄາດບໍ່? ກໍກຣີນຄາດເລີຍແຫຼະ. ອັນນັ້ນແຫຼະ ແມ່ນບໍ່? ແມ່ນ ນັ້ນແຫຼະ ກຣີນຄາດ. ເຮົາໄດ້ຕອນ ແມ່ນຕອນເຮົາມາອາເມລິກາ ເຮົາແລ່ນເອກະສານ ເຮົາໄປອາເມລິກາ ເຮົາໄປອາເມລິກາເດືອນດຽວ ຫຼື 2 ເດືອນນີ້ແຫຼະ ປະມານນີ້ ແລ້ວເຮົາໄດ້ກຣີນຄາດເລີຍ. ໂອເຄ ໄດ້ໂຄດໄວ ແບບໄວແຮງ 2 ເດືອນເຮົາໄດ້ເລີຍ. ໂອເຄ ແມ່ນ. ແລ້ວຂໍອະນຸຍາດຖາມ ເຮົາກໍເລີຍກັບມາ. ໂອເຄ ແລ້ວຂໍອະນຸຍາດຖາມ ຄັນຢາກກັບໄປໄດ້ບໍ່? ໄດ້ ໄດ້ ກໍປົກກະຕິ ປົກກະຕິ ປົກກະຕິ ກໍປົກກະຕິ ແມ່ນ ກໍເປັນ ໂອເຄ ໂອເຄ. ເພາະ ແຕ່ວ່າຫຼາຍຄົນຢ້ານວ່າແບບກັບມາລາວ ມາຫຼິ້ນລາວ ແລ້ວກັບໄປບໍ່ໄດ້ ເພາະວ່າບັນຫາເລື່ອງອັນຫຍັງເກາະ ລັດຖະບານ. ຫຼາຍຄົນບໍ່ເຂົ້າໃຈວ່າໂຕສິ່ງທີ່ເຂົາເຈົ້າຂູ່ກັບສິ່ງທີ່ເຂົາເຈົ້າປະກາດມາແທ້ ແລະ ເຮັດແທ້ຫັ້ນນະ ມັນຕ່າງກັນ. ເຂົ້າໃຈ. ແລ້ວຄົນລາວເລີຍແບບປະສົມໄປໝົດເລີຍຫັ້ນນະ ກໍເລີຍແບບເຮັດໃຫ້ຢ້ານ ກໍເລີຍແບບວ່າບໍ່ກ້າໄປໃສຫັ້ນນະ. ໂອເຄ ອັນນັ້ນຄືເຫດຜົນ. ຄັນຊັ້ນຖາມຕໍ່ເອົາເລີຍກໍໄດ້ ມີໂອກາດຊິກັບໄປໄວໆນີ້ບໍ່? ກັບອາເມລິກາ? ໜ້າຈະບໍ່. ຍັງບໍ່ເທື່ອເນາະ. ໂອເຄ ຍັງບໍ່ ໄວໆນີ້ໜ້າຈະບໍ່. ບໍ່ເລີຍແຫຼະ ບໍ່ເລີຍແຫຼະ ບໍ່ເລີຍ ບໍ່ເລີຍແຫຼະ. ໂອເຄ ບໍ່ເລີຍແຫຼະ. ຕອນນີ້ແຮັບປີ້ດີ ຕອນນີ້ແຮັບປີ້ດີ. ໂອເຄ ໂອເຄ ຕໍ່ ມັກອີ່ຫຍັງທີ່ວ່າຢູ່ອາເມລິກາ? ຢູ່ອາເມລິກາແລ້ວເຈົ້າມັກຫຍັງ? ເອົາຕົງໆເລີຍບໍ່? ເງິນ. ເງິນມັນດີ ມັນດີເອງ. ຕອນເຮົາຢູ່ລາວເນາະ ເຮົາຫາເງິນໄດ້ສ່ຳໜຶ່ງ ສົມມຸດເຮົາຫາເງິນໄດ້ແບບຫຼັກລ້ານຊີ້ຊະ ລະຫຼັກລ້ານ ສົມມຸດລ້ານກີບ ເຮົາຫາເງິນໄດ້ລ້ານກີບ ແຕ່ຢູ່ຕ່າງປະເທດນະ ເຮົາຫາໄດ້ອີກເລກສູນຕົວໜຶ່ງ ເປັນ 10 ລ້ານຫັ້ນນະ ມັນຕ່າງໃນເລກສູນຕົວດຽວຫັ້ນນະ. ເຊິ່ງວ່າເຮັດທໍ່ກັນ ເຮັດທໍ່ ກະປະມານນັ້ນ ກະເຮັດທໍ່ກັນ ເວລາ ໄລຍະເວລາຫັ້ນນະ ເຮັດທໍ່ກັນ ແຕ່ວ່າສິ່ງທີ່ຜົນຕອບແທນຫັ້ນ ມັນຄ່ອນຂ້າງຈະສູງກວ່າ ປະມານນັ້ນ. ເລື່ອງເງິນ ມີຫຍັງອີກນອກຈາກເງິນແດ່ບໍ່? ເຈົ້າຢູ່ເທັກຊັສເດ້ເນາະ ແມ່ນບໍ່? ເຈົ້າເວົ້າໃຫ້ຟັງ. ບໍ່ ເຮົາຢູ່ເທນເນຊີ. ໂອ້ ຂ້ອຍເວົ້າໄປມົ້ວ ໃຜຢູ່ເທັກຊັສວະ ເທນເນຊີ. ຫຼາຍຄົນຢູ່ເທັກຊັສ. ດຽວ ເທນເນຊີແມ່ນລັດບໍ່? ລັດເທນເນຊີ. ເທນເນຊີ ແລ້ວຢູ່ໃສ? ຊິຕີ້. ຊິຕີ້ແມ່ນອັນ ແນຊວິວ. ໂອເຄ ໂອເຄ ຍາມຮ້ອນ ຮ້ອນບໍ່? ຍາມຮ້ອນ. ຮ້ອນ ຮ້ອນ ຮ້ອນເລີຍ. ຮ້ອນຄືລາວບໍ່? ແຕ່ຄືລາວ ຮ້ອນກວ່າລາວບາງເທື່ອ. ໂອ້ ແບບຮ້ອນຂອງເຈົ້າກັບຮ້ອນຂອງເຮົາຕ່າງກັນ. ຮ້ອນຂອງເຮົາມັນຮ້ອນແບບຮິວມິດ ແບບຮ້ອນຊຸ່ມ. ມັນເປັນຮ້ອນແລ້ວເຫື່ອອອກ. ຂອງເຈົ້າເປັນຮ້ອນແບບໄໝ້ ຮ້ອນແບບແສບຮ້ອນຫັ້ນນະ. ແລ້ວຍາມໜາວກໍສະໂນ. ຍາມໜາວຢູ່ເທນເນຊີຫັ້ນນະ ສະໂນມີແຕ່ສອງສາມມື້ໜຶ່ງນະ. ໂອເຄ ຕໍ່ສອງສາມມື້ ຫຼືບໍ່ຊັ້ນກໍທິດໜຶ່ງສອງທິດ. ສະແດງວ່າເປັນເມືອງອຸ່ນ. ເມືອງອຸ່ນ ແມ່ນໆໆ. ໂອເຄ ກໍຢູ່ສະບາຍຢູ່. ແມ່ນໆ. ກໍເມືອງເຢັນສະບາຍຫັ້ນນະ ຄັນຊິເວົ້າ. ແມ່ນ. ໂອເຄ ຈະຮ້ອນຫຼາຍກໍບໍ່ ຈະໜາວຫຼາຍກໍບໍ່ ປະມານນັ້ນ. ຄືຟລໍຣິດາເນາະ ສະບາຍໆ. ຟລໍຣິດາຮ້ອນເລີຍຫັ້ນນະ ຟລໍຣິດາມັນລຸ່ມມັນຮ້ອນເລີຍ. ໂອເຄ ເລື່ອງອາຫານນີ້ກໍທຳມະດາ ນອກຈາກເລື່ອງເງິນແລ້ວກໍ ແມ່ນ ແມ່ນບໍ່? ຈືດ ຈືດແຮງ ຈືດແຮງ. ເຮົາໄປຫັ້ນແລ້ວກໍມີແຕ່ໂຄດຈືດ ເຮົາຈະບໍ່ມັກ. ທຳອິດກໍມັກຢູ່ ອັນແຮມກອກແຮມເບີເກີ. ຫຼັງຈາກນັ້ນກໍແບບເລີ່ມເບື່ອ ແບບເບື່ອແຮງໆ ແລ້ວກໍອີ່ຫຍັງ ແຕ່ງ ສ່ວນຫຼາຍແຕ່ງກິນເອງ. ໂອເຄ ແຕ່ງກິນເອງ. ໂອເຄ ແລ້ວກໍຮຽນຮູ້ສະກິວການແຕ່ງກິນດ້ວຍຕົວເອງ. ສະແດງວ່າກະແມ່ນວ່າກະເປັນເມືອງນາຍທຶນຫັ້ນແຫຼະເນາະ ກະສິ່ງທີ່ມັກກະແມ່ນກ່ຽວກັບນາຍທຶນ ກະທຶນຮອນເງິນເລີຍແມ່ນບໍ່? ອັນນີ້ ແມ່ນ ອັນນີ້ເຊື່ອ ອັນນີ້ເຊື່ອແບບອັນຫາເງິນມາລະອັນນະ ແລ້ວອັນບໍ່ມັກເດ? ອັນບໍ່ມັກເລີຍຫວາ? ອັນບໍ່ມັກ ອັນບໍ່ມັກແຮງໆ ກໍມີຫຼາຍຢ່າງນະ ຮູ້ສຶກວ່າຫຼາຍຢ່າງ ແບບຫຼາຍຢ່າງແຮງ. ອັນທີ່ຄິດອອກໄວໆໜ້ອຍໜຶ່ງກໍໄດ້ ທີ່ວ່າອາດຈະເຈີເລື້ອຍໆ ອັນໃດອັນໜຶ່ງກໍໄດ້ ຕົວຢ່າງ. ອັນທີ່ບໍ່ມັກແມ່ນ ເຮົາໄປຢູ່ບ້ານເຂົາເຈົ້າເນາະ ຫຼືວ່າແມ້ແຕ່ເຂົາເຈົ້າມາຢູ່ບ້ານເຮົາກໍຢ່າ ອັນທີ່ບໍ່ມັກເລີຍແມ່ນເຂົາເຈົ້າຊິຄ່ອນຂ້າງຈະ ເຂົາເອີ້ນເກາະ ລັງກຽດເຮົາແດ່ໜ້ອຍໜຶ່ງຫັ້ນນະ ເອີ້ນເຣຊິສບໍ່? ລະອີ່ຫຍັງເກາະ ມັນເປັນແບບເຂົາເຈົ້າບອກ ບາງຄົນຈະບໍ່ຮູ້ຈັກເຮົາອີ່ຫຼີຫັ້ນນະ ແຕ່ເຂົາເຈົ້າເບິ່ງຜ່ານໆນະ ເຂົາເຈົ້າຊິແບບບໍ່ຄ່ອຍເວລຄັມເຮົາປານໃດ ປະມານນັ້ນ ແບບບໍ່ມັກ. ເຈົ້າເຈີເສີຍຫວາອັນນີ້? ເຈີ ເຈີ ໂອ້ ເຈີຫຼາຍ. ແຕ່ຊ່ວງນັ້ນເປັນຊ່ວງໂຄວິດອີກເດ້ ແຮງໜັກ ວ່າ ແຮງໜັກ ວ່າເຮົາ ແມ່ນ ວ່າຄົນເອເຊຍເປັນບັນຫາ. ເຂົາເຈົ້າຮູ້ສຶກແບບ ບໍ່ໄດ້ເວົ້າແຕ່ຄົນດຽວໃດ ເອເຊຍຄົນໃດທີ່ແບບໜ້າຄືເອເຊຍ ເຂົາເຈົ້າກວມລວມໝົດເລີຍ. ແມ່ນໆ ເຂົ້າໃຈ ເຂົ້າໃຈ ເຣຊິສ ມີເລື່ອງນັ້ນເນາະ. ສ່ວນຕົວເຮົາກໍເຈີເນາະ ແລ້ວກະມີຢ່າງອື່ນອີກບໍ່? ສົມມຸດວ່າມີໃນໄປສາມສີ່ເທື່ອ ມີຫຍັງແບບຊັອກເຮົາໜ້ອຍໜຶ່ງບໍ່? ຢູ່ອາເມລິກາທີ່ວ່າເຮົາຈື່ເລີຍວ່າເຮົາແບບ ບໍ່ມັກເຫາະ? ບໍ່ມັກເລີຍເວີຍ ອັນນີ້ນີ້ ຢູ່ຫັ້ນຫັ້ນນະ. ທິບໜັກແຮງ ທິບນີ້ໂຄດໜັກ ບໍ່ມັກ ແບບບໍ່ມັກແຮງໆ. ກໍຄືແບບວ່າທິບ ຢ່າງເຊັ່ນແບບໄປຮ້ານອາຫານ ກໍຄືຊະ ແບບເຮົາໄປສັ່ງອາຫານຊື່ໆ ເຮົາຕ້ອງໃຫ້ທິບ ມີແຕ່ຂ້ອຍສັ່ງອາຫານນຳເຈົ້າ ຂ້ອຍຍັງຕ້ອງໃຫ້ທິບເຈົ້າຫັ້ນນະ ໂດຍທີ່ບໍ່ໄດ້ເຮັດຫຍັງເລີຍ ມີໜ້າທີ່ຂອງເຈົ້າມີແຕ່ກົດໆໆກັນຫັ້ນນະ ທິບໜັກ. ແລ້ວສົມມຸດວ່າເປັນໝໍນອກ ໝໍນວດ ອີ່ຫຍັງທີ່ແບບບໍລິການດີໆນະ ແຮ່ງທິບຕ້ອງໜັກ ແບບໜັກແຮງ. ແລ້ວທີ່ບໍ່ມັກ ທີ່ເຈີກັບໂຕເລີຍຫັ້ນນະ ແມ່ນຕັດຜົມ. ໂອເຄ. ໄປຕັດຜົມ ແລ້ວເຮົາໃຫ້ທິບໜ້ອຍ ແບບ 10 ດອນ ສົມມຸດຕັດຜົມ 30 ດອນ ແລ້ວເຮົາໃຫ້ທິບ 10 ດອນ ແລ້ວຄັ້ງຕໍ່ໄປມາຊີ້ນະ ເຂົາເຈົ້າຊິຄ່ອນຂ້າງຈະບໍ່ເວລຄຳນຳເຮົາປານໃດ. ແລ້ວເຮົາໄປສາມເທື່ອ ເຮົາໄປສາມເທື່ອ ຈື່ໄດ້ ເຮົາໄປສາມເທື່ອ ເຮົາເຮັດຄລິບລົງພ້ອມ. ໂອ້ ໂຕຕັດຜົມ ຕັດຜົມຫຼັກລ້ານ. ໂອເຄ. ຢູ່ອາເມລິກາ ຕອນນັ້ນເຮົາຈ່າຍລວມຄ່າທິບພ້ອມ ຄ່ານັ້ນພ້ອມຫັ້ນນະ ພໍດີ 40 ດອນ 40 ດອນກໍຕົກເປັນລ້ານກີບ ປະມານນີ້. ແລ້ວຄັ້ງທີສອງເຂົາເຈົ້າບໍ່ເວລຄຳ ຄັ້ງທີສາມເຂົາເຈົ້າເຮັດໃຫ້ຮູ້ເລີຍວ່າເຂົາເຈົ້າບໍ່ເວລຄຳ ບໍ່ເວລຄຳອີ່ຫຼີເລີຍ ແບບວ່າເຮົາບອກວ່າແປງນີ້ໜ້ອຍໜຶ່ງຊັ້ນຊີ້ ແລ້ວເຂົາເຈົ້າຈົ່ມໃຫ້ເຮົາ ຈົ່ມໃຫ້ເຮົາ ແບບເປັນພາສາສະເປນບໍ ສະເປນ ແບບຄົນເມັກຊີ້ນະ ແລ້ວເຂົາເຈົ້າລົມພາສາເຂົາເຈົ້າເອງ ແລ້ວກໍບອກວ່າບັກຫ່ານີ້ເລື່ອງມາກ ຈັ່ງຊັ້ນຊີ້ຫັ້ນນະ ແບບບໍ່ເຂົ້າໃຈ ແຕ່ຮູ້ເລີຍວ່າມັນໝາຍຄວາມວ່າຫຍັງຫັ້ນນະ ປະມານນັ້ນ. ແລ້ວກໍເລີຍໄປແບບ ກໍໃຫ້ທິບໜ້ອຍຄືເກົ່າ ໃຫ້ 10 ດອນ ເພາະເຮົາໃຫ້ 10 ດອນ ແຕ່ວ່າຄົນອື່ນທີ່ເປັນຄົນເຂົາເຈົ້າເອງນະ ເຂົາເຈົ້າໃຫ້ 100 ດອນ ຕັດຜົມ 30 ດອນ ເຂົາເຈົ້າໃຫ້ 100 ດອນ ທິບນະ ແບບໜັກ ໜັກ ໜັກ. ເຮົາມາເຫັນຄົນລາວເຮັດວຽກຢູ່ລາວຫັ້ນນະ ແບບເສີບໂຄດດີ ບໍລິການໂຄດດີ ແຕ່ວ່າຖາມວ່າເລື່ອງທິບມີບໍ່ ກໍໜ້ອຍ ໜ້ອຍຄົນທີ່ຈະໄດ້ທິບຊັ້ນນະ. ເລີຍບອກວ່າ ເຈົ້າໄປຢູ່ອາເມລິກາ ສະຫວັນຂອງເຈົ້າເລີຍ. ແມ່ນ ທິບຊ່ວງໜຶ່ງກໍຈົນເປັນບັນຫາເລີຍ ແມ່ນ ຈົນເປັນຂ່າວ ຈົນແບບ ແມ່ນ ພິລຶກໂພດ ແມ່ນ ພິລຶກ. ເອົາ ເຂົາສ່ວນຕັດຜົມ 30 ເຈົ້າຊິເອົາເທົ່າໃດ? ເຈົ້າຊິເອົາ 50 ເປີເຊັນຫວາ ຫຼືເຈົ້າຊິເອົາ ຄັນ 100 ເປີເຊັນ ມັນກໍ 60 ໜຶ່ງເນາະ ສົມມຸດຫັ້ນນະ. ມັນກໍ ຂ້ອຍໄປຂ້ອຍກໍຊັອກຄືກັນນະ ເລື່ອງທິບ ເວົ້າໃຫ້ຟັງຫັ້ນນະ ມັນແຄ່ແປກໃຈທີ່ວ່າເຮົາບໍ່ເຄີຍເຫັນແບບຊັ້ນຊື່ໆ ຄືທີ່ຂຽນໄວ້ເລີຍວ່າເຈົ້າຕ້ອງຈ່າຍ 15 ເປີເຊັນ 15 20 ເປີເຊັນ. ເອົ້າ ແລ້ວເຈົ້າຄືບໍ່ບວກໃນຫັ້ນເລີຍແມ່ນຫັ້ນນະ? ເຮົາ ເອົາຢ່າງ ບໍ່ເປັນຫຍັງ ເຮົາກໍບໍ່ໄດ້ໄປຕີເຂົາດອກ ເຮົາບໍ່ໄດ້ຢູ່ນຳກັນ ກໍເຂົ້າໃຈຢູ່ ກໍເອີ້ນ ກໍມາສຶກສາໄດ້ ບັດສຸດທ້າຍກໍສຶກສາ ອໍ ຈັ່ງຊັ້ນຈັ່ງຊີ້ ແຕ່ກໍຍັງ ຄິດວ່າອາລີໜ້າຈະເຂົ້າໃຈຕໍ່ແມ່ນບໍ່? ເຫດຜົນຍ້ອນວ່າເຂົາເຈົ້າໄດ້ເງິນຈາກທິບຫັ້ນນະ. ແມ່ນໆ ເຂົ້າໃຈ. ແຕ່ເຂົາເຈົ້າໄດ້ເງິນເປັນຊົ່ວໂມງພ້ອມອີກ ແລະໄດ້ທິບພ້ອມອີກຫັ້ນນະ ປະມານນັ້ນ. ໝາຍເຖິງວ່າດ້ວຍຫຼັກການດ້ວຍຫຍັງເຂົ້າໃຈແຫຼະ ແຕ່ວ່າຈັ່ງໃດກໍຢ່າ ແຕ່ມັນກໍຊ່ວງໜຶ່ງມັນກໍມາເພີ່ມຂຶ້ນບໍ ອີ່ຫຍັງກໍຄືເຈົ້າເວົ້າຫັ້ນແຫຼະ ແລ້ວກໍມີໝູ່ຂ້ອຍແມ່ນຫຍັງ ແລ້ວມີບາງຄົນກໍມາເອີ້ນນຳຮ້ານແລ້ວເດ້ ມາທິບເພີ່ມອີກແມ່ນຫຍັງຫັ້ນນະ ແບບວ່າໄດ້ຍິນແນວນັ້ນກໍມີ ແບບກິນຮ້ານແລ້ວ ເອົາທິບໃຫ້ແລ້ວ ມາຢູ່ ໂອ້ຍ ອາເມລິກາມີໝົດທຸກຢ່າງ ເຈົ້າບໍ່ຕ້ອງຢ້ານເລີຍ. ລະເຮົາເຄີຍເຮັດວຽກຢູ່ຮ້ານອາຫານພ້ອມ ລະເຂົາເຈົ້າໃຫ້ທິບເຮົາໜ້ອຍຫັ້ນນະ ແບບ 1 ດອນບໍ 2 ດອນບໍ ຊີ້ນະ ແຕ່ເຮົາບໍ່ໄດ້ເປັນຫຍັງ ເຮົາບໍ່ໄດ້ຊີຣຽສ ເພາະຫາກັນເລີ່ມເຮັດວຽກເດ້ ລະແຕ່ວ່າພະນັກງານຢູ່ຫັ້ນນະ ຈັບໃບບິນໂຕນັ້ນ ແລ້ວຂຽນໄວ້ເລີຍວ່າ ຄົນນີ້ແບບວ່າໃຫ້ທິບໜ້ອຍ ມາຄັ້ງໜ້າຈະບໍລິການບໍ່ຄ່ອຍດີປານໃດ. ໂອເຄ. ມັນເປັນແບບນັ້ນ ເຂົາເຈົ້າຈື່ໜ້າ. ໂອເຄ ໂອເຄ ອັນນ່າ ແລ້ວການໃຊ້ຊີວິດຢູ່ອາເມລິກາມັນສອນຫຍັງເຮົາແມັກ? ໂອ້ ມັນສອນຫຍັງເຮົາ? ສອນຄວາມເປັນຫຍັງຄືກໍ ສອນໃຫ້ຢູ່ລອດດ້ວຍໂຕຂອງໂຕຂອງເຮົາເອງຈັ່ງຊີ້ນະ. ເຮົາສັງເກດເປັນຫຍັງວ່າຕ່າງປະເທດເຂົາມັກເຮັດເອງ ເຮັດທຸກຢ່າງເອງ ປ້ຳນ້ຳເພບໍ່ ອີ່ຫຍັງເພບໍ່ ອີ່ຫຍັງຊີ້ນະ ເຂົາຈະແປງເອງທຸກຢ່າງ ສ້ອມເອງໝົດທຸກຢ່າງຊີ້ນະ. ເປັນຍ້ອນວ່າຄ່າເຊີວິດຫັ້ນນະ ຢູ່ຫັ້ນແພງ. ສົມມຸດວ່າເຮັດ ສົມມຸດຫ້ອງນ້ຳຕັນຊື່ໆນະ ກະຍັງຕ້ອງມີທິບເດ້ ຢ່າລືມທິບເດີ ນີ້ສຳຄັນ. ຈ່າຍຄ່ານັ້ນອີກແລ້ວ ຕ້ອງມີທິບຕື່ມອີກຫັ້ນນະ. ມັນກໍເລີຍແບບສອນໃຫ້ເຮົາແບບຄ່ອນຂ້າງເຮັດທຸກຢ່າງດ້ວຍໂຕຂອງເຮົາເອງຊີ້ຊະ ເປັນໂຕຂອງຕົວເອງ ແລ້ວກໍເປັນຜູ້ໃຫຍ່ຫຼາຍຂຶ້ນ. ປະມານນັ້ນ. ແລ້ວມີຈຸດທີ່ເຮົາຮູ້ສຶກທໍ້ແມ່ນຫຍັງຫຼາຍບໍ່? ໂອ້ ຢູ່ພຸ້ນຫັ້ນນະ ແບບ ໂອ້ ແມ່ງ ບໍ່ນັ້ນລະ. ທໍ້ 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 ທໍ້ຫຼາຍ ທໍ້ຫຼາຍ. ມີບາງຢ່າງທີ່ກໍສາມາດເວົ້າໄດ້ ບາງຢ່າງກໍບໍ່ສາມາດເວົ້າໄດ້ຊີ້ນະ. ແຕ່ວ່າທໍ້ ທໍ້ຫຼາຍ ແຕ່ກໍແບບເຮົາໄປຍ້ອນວ່າເຮົາມີເປົ້າໝາຍແບບຊັດເຈນເລີຍນະ ວ່າໄປຍ້ອນຫຍັງ ໄປຄັ້ງທຳອິດຫັ້ນນະ ຍ້ອນຮຽນແມ່ນບໍ່? ຄັ້ງທີສອງກໍແມ່ນຍ້ອນມາສ້າງເນື້ອສ້າງໂຕໃຫ້ກັບຕົວເອງຢູ່ປະເທດລາວຊີ້ນະ. ແບບທຸກຢ່າງ ເວລາທໍ້ມາແລ້ວກໍແບບວ່າ ອົດທົນອີກໜ້ອຍດຽວ ດຽວມັນກໍຜ່ານໄປ ເມື່ອຍຕອນນີ້ ແລ້ວກໍລຳບາກຕອນນີ້ ສະບາຍຕອນໜ້າ. ໂຄດເດືອດ ແບບຕັ້ງໄວ້ເຮັດ ແລ້ວກໍກັບ ລຸຍເລີຍ ແມ່ນ ແລ້ວກໍແລ້ວ ແລ້ວກໍ ກູແລ້ວແລ້ວຊີ້ນະ ກະ ແມ່ນ ແລ້ວກໍມາເລີຍ ກັບແມ່ງຊີ້ນະ. ແມ່ນ ສຸດຍອດ. ຖາມວ່າແລ້ວ 100% ບໍ່ເນາະ ແລ້ວ 50% ຊະ ແຕ່ຄະດີໝົດ ຄະດີໝົດ ກໍເລີຍແບບກັບມາອີກ 50% ແມ່ນມາລຸຍຕໍ່ຢູ່ລາວຊີ້ນະ. ແລະອີກຢ່າງແມ່ນອັນພໍ່ຕູ້ແມ່ຕູ້ເພິ່ນເຖົ້າແດ່ ກໍເລີຍແບບຕ້ອງໄດ້ກັບມາດູແລສ້າງດ້ວຍຕົວເອງຊີ້ນະ. ໂອເຄ ເຊິ່ງວ່າເຮົາກໍຢູ່ນຳເພິ່ນບໍ່? ກໍຕອນນີ້ເຮົາກໍຢູ່ນຳເພິ່ນ. ທັງນ້ອງສາວນຳ. ແມ່ນ. ໂອເຄ ໂອເຄ ພໍ່ຕູ້ແມ່ຕູ້ ຢູ່ນຳພໍ່ຕູ້ແມ່ຕູ້ ແລ້ວກໍນ້ອງສາວ. ໃຫ້ເພິ່ນອຸ່ນໃຈນຳແດ່. ແມ່ນ. ເວົ້າເລື່ອງນັ້ນຫຼາຍກ່ອນ ເຊື່ອບໍ່ ຂໍຈະກັບມາຢູ່ນຳກັນລະ ຜູ້ເຖົ້າຄົນອຸ່ນໃຈແລ້ວສ່ຳນັ້ນ. ແມ່ນໆໆ ບໍ່ໄດ້ແບບຕ້ອງອີ່ຫຍັງຫຼາຍສ່ຳໃດ. ແມ່ນ. ປະມານນັ້ນນະ. ອັນນ່າ ມັນມີຄຳຖາມຢູ່ນີ້ເນາະ ແຕ່ວ່າຮູ້ສຶກວ່າກໍຖາມໄປແລ້ວລະ. ເອົາ ຖາມອີກບາດໜຶ່ງກໍໄດ້. ມັນແມ່ນຫຍັງແທ້ໆທີ່ເຮັດໃຫ້ເຮົາຢາກກັບມາ? ຫຼາຍຄົນກໍຊິຄິດແຫຼະວ່າ ໂອ້ ໃຊ້ຊີວິດຄືຊິສະບາຍ ມີວຽກມີງານຢູ່ອາເມລິກາ ແລ້ວບັດນີ້ແມ່ນຫຍັງທີ່ແທ້ເຮັດໃຫ້ເຈົ້າກັບມາລາວ? ຫຼືວ່າຢາກກັບມາລາວ ກັບມາລາວກໍໄດ້ ມີຫຍັງແທ້? ເອົາຈິງໆຈັງໆເລີຍ ແບບເປັນຍ້ອນເຮົາໄດ້ຮັບບາດເຈັບ. ຫຼັກໆແມ່ນຍ້ອນເຮົາໄດ້ຮັບບາດເຈັບ. ຄັນເຮົາບໍ່ເຈັບ ເຮົາຍັງສູ້ຕໍ່ໄຫວຫັ້ນນະ. ແຕ່ເຮົາໄດ້ຮັບບາດເຈັບ ຮ່າງກາຍມັນເຈັບເກີນໄປ ແລ້ວແບບທັງເຈັບທັງອັນ physical ແລ້ວກໍ mental ພ້ອມຊີ້ນະ. ທັງກາຍະພາບ ແລ້ວກໍທັງຈິດໃຈ ກໍເລີຍແບບວ່າເຖິງເວລາລະ ແລ້ວກໍລົມນຳແມ່ ລົມແມ່ຕູ້ຊີ້ນະ. ແມ່ກໍບອກວ່າ ດຽວຊ່ວຍ support ສິ່ງທີ່ອີກ 50% ຫັ້ນ ລະສ່ວນອັນແມ່ຕູ້ກໍບອກວ່າ ອັນກັບມາ ເພາະວ່າຄົນຢູ່ລາວກໍເລີ່ມບໍ່ໄຫວແລ້ວຊີ້ນະ ກໍເລີຍກັບມາ. ໂອເຄ ກໍປະມານນັ້ນເນາະ. ຫຼັກໆແມ່ນຄອບຄົວກັບຕົວເອງນັ້ນແຫຼະ. ໂອເຄ ທີ່ກັບມາ ແມ່ນສິ່ງນັ້ນເນາະ. ໂອເຄ ກໍຕົວເອງກໍສູ້ເນາະ ແລ້ວຄົນອ້ອມຂ້າງກໍ ສູ້ ຄົນອ້ອມຂ້າງກໍ support ເຕັມທີ່ຄືກັນ ແລ້ວເຮັດໃຫ້ເຮົາແຮ່ງມີກຳລັງໃຈນັ້ນໂນ່ນນີ້. ໂອເຄ ຂ້ອຍເວົ້າໄປໄດ້ແລ້ວ ເຮົາລົມກັນໄດ້ແລ້ວເມື່ອກີ້ນີ້ ແຕ່ວ່າຊິຖາມອີກບາດໜຶ່ງກໍໄດ້ ແບບກໍເປົ້າໝາຍຈິງຈັງທີ່ກັບມາ ມີຫຍັງແດ່? ຊິເຮັດຫຍັງເຮົາກັບມານີ້? ເອົາຫຼັກເລີຍເດີ ຫຼັກເລີຍ ແມັກເວົ້າແບບຊີ້ກັບທຸກຄົນເລີຍທີ່ຖາມ ລະກໍຕອບຄຳຕອບດຽວ ກໍຄືແບບຕັ້ງໃຈມາເຄື່ອງເກາະ ມາສ້າງເນື້ອສ້າງຕົວຂອງຕົວເອງ ແລ້ວກໍສ້າງຄອບຄົວຢູ່ນີ້ ຫຼັກໆ ແມ່ນ ຫາແຟນ ຕາມຫາແຟນຢູ່ເດີ. ອໍ ຕອນນີ້ກໍຍັງໂສດອີກແລ້ວ. ຕອນນີ້ໂສດອີກແລ້ວ. ໂອເຄ ປະມານນີ້ເລີຍ ຕອບປະມານນີ້ເລີຍ. ເຮົາກໍຊິມາປັກຫຼັກປັກຖານແລ້ວຢູ່ນີ້ ເຊິ່ງວ່າກໍຄວາມໝາຍກໍຄືວຽກກໍຄືລົມຫັ້ນແຫຼະ ບໍ່ແມ່ນ ແມ່ນອາດຈະເປັນຄອນເທັນເຮົາໄປກ່ອນ ໄປນຳ ແລ້ວກໍອາດຈະ ອາດຈະມີຫຍັງເພີ່ມເຕີມ ກໍວ່າກັນຕາມນັ້ນ. ໂອເຄ ແລ້ວກໍມີຫຍັງຢາກຝາກຕື່ມບໍ່? ບັດສຸດທ້າຍລະ. ສຸດທ້າຍເນາະ ກໍຢາກຝາກເຖິງນ້ອງໆຊະ ຕອນນີ້ອ້າຍກໍເຖົ້າລະ. ໂອ້ຍ 27. ໂຕລຸ້ນນ້ອງຂຶ້ນມາຫຼາຍໄດ໋ ລຸ້ນນ້ອງທີ່ເປັນແບບ FC ເຮົາຫັ້ນນະ ສະໄໝຕອນນ້ອຍໃຊ່ໄໝ ຕອນນີ້ກໍມາເລີ່ມເຮັດວອກເຮັດວຽກລະ ກໍເລີຍຢາກຝາກນ້ອງໆເນາະ ຄົນໃດທີ່ແບບເປັນສາຍ content creator ຊະ ໂດຍສະເພາະແມ່ນສາຍ content creator ເນາະ ກະຢາກແນະນຳນ້ອງໆວ່າ ບໍ່ແມ່ນທຸກຢ່າງຈະລົງໃນໂລກໂຊຊຽວມີເດຍເນາະ ເພາະວ່າມັນອາດຈະເປັນດາບສອງຄົມໃຫ້ກັບນ້ອງໆໃນອະນາຄົດຂ້າງໜ້າກໍໄດ້. ບໍ່ແມ່ນທຸກຢ່າງເຮົາຈຳເປັນຕ້ອງເອົາລົງໂຊຊຽວມີເດຍ ເຮົາເອົາລົງໃນບາງຢ່າງທີ່ເຮົາຢາກໃຫ້ໂລກຮັບຮູ້ ເພາະວ່າເອົາລົງໃນໂລກໂຊຊຽວມີເດຍ ມັນບໍ່ແມ່ນເລື່ອງຂອງຄົນສອງຄົນ ຫຼືເລື່ອງຂອງຄົນໃນຄອບຄົວ ມັນເປັນເລື່ອງຂອງທຸກຄົນຢູ່ໃນໂລກໂຊຊຽວມີເດຍ ທຸກຄົນສາມາດອອກຄວາມຄິດເຫັນ ທຸກຄົນຮູ້ເລື່ອງລາວຂອງເຮົາຊີ້ນະ. ໂອເຄ ໃນໂລກອອນລາຍ. ເພາະນັ້ນກໍແບບວ່າຢາກໃຫ້ຝາກເຖິງນ້ອງໆ ແມ່ນ ຄັນມີບັນຫາເລື່ອງສ່ວນໂຕ ຜິດກັນນຳແຟນ ຜິດກັນນຳຄອບຄົວ ກໍບໍ່ຈຳເປັນຕ້ອງໄດ້ໂພສທຸກຢ່າງລົງໃນໂລກໂຊຊຽວມີເດຍກໍໄດ້ຫັ້ນນະ. ກໍປະມານນີ້ ເກັບໄວ້ເປັນເລື່ອງສ່ວນໂຕແດ່ ບໍ່ຈຳເປັນໃຫ້ທຸກຄົນຮູ້ຫັ້ນນະ. ລະມັດລະວັງເນາະ ລະມັດລະວັງ ມັນອາດຈະມາກັບມາຍ້ອນຫາເຮົາໃນອະນາຄົດໄດ້. ເປີດເຜີຍໄດ້ສ່ຳທີ່ເປີດເຜີຍເນາະ ແມ່ນ ເອົາທີ່ສ່ຳໄດ້ຈຳເປັນເນາະ. ໂອເຄ ກະຂອບໃຈແມັກຫຼາຍໆ ຂອບໃຈຫຼາຍ ມາເຈີກັນຄັ້ງແລກເລີຍທີ່ເຈົ້າກັບມາ ແລ້ວກະຂອບໃຈທີ່ສົ່ງມາ ແລ້ວກະເປັນກຽດຫຼາຍ ມ່ວນໄດ້ລົມນຳ ແລ້ວກະຄິດວ່າໄດ້ຖາມເກືອບເບິດທຸກອັນທຸກແນວລະ. ໂອເຄ thank you ແມັກ ເຈີກັນ.